ຍ້ອນໄປສະໄໝແຕ່ກ່ອນເນາະ ຊ່ວງປະມານ 10-20 ປີຫຼັງນີ້ ຕາມບ້ານນອກມັນຊິມັກມີໝໍລຳເນາະ ຫຼືວ່າວົງດົນຕີລູກທຸ່ງອີ່ຫຍັງນີ້ແຫຼະ ຄ້າຍໆຄື ຄັນຄືປັດຈຸບັນນີ້ກໍຊິແມ່ນມີຊື່ສຽງແດ່ ກໍທາງພາກໃຕ້ກໍໜ້າຈະແມ່ນວົງເທບພອນໄຊເນາະ. ແຕ່ກີ້ນີ້ມັນຊິມີວົງຕະຫຼົກເນາະ ແບບວ່າຄ້າຍໆຄືສຽງອີສານຫັ້ນແຫຼະ ແຕ່ວ່າມັນຊິບໍ່ໃຫຍ່ເທົ່າສຽງອີສານເນາະ ມັນຊິເປັນວົງຕະຫຼົກນ້ອຍໆດອກ. ເຂົາກໍຊິໄປທົວເນາະ ໄປຕິດອັນນັ້ນ ປະກາດເນາະວ່າ ວັນທີນັ້ນເດືອນນັ້ນເນາະ ຊິມີອັນຄອນເສີດລົງມາເນາະ ຊິມີວົງດົນຕີ ມີຕະຫຼົກ ມີຫຍັງຫັ້ນນະ. ສ່ວນໃຫຍ່ມັກຊິໄປຕາມບ້ານນອກເນາະ ເຂົາຊິໄປແຈ້ງລ່ວງໜ້າ ແລ້ວບາດນີ້ຊາວບ້ານກໍແຕກຕື່ນເນາະ ດີໃຈຫຍັງນີ້ແຫຼະ. ອາຍຸເອງຍັງນ້ອຍກໍມັກເຂົ້າລຳວົງແບບນັ້ນຕະຫຼອດເນາະ ຕອນຍັງນ້ອຍ ຈື່ຢູ່ ເຂົາມັກຊິມາເປັນເວທີລຳວົງນ້ອຍໆດອກເນາະ ມີທັງຕະຫຼົກ ມີທັງໝໍລຳ ມີທັງລຳເລື່ອງ ມີທັງແບບຄ້າຍໆລິເກນະ ມີທັງນັກຮ້ອງເຕັ້ນຕະຫຼົກອີ່ຫຍັງເນາະ ໃຫ້ເບິ່ງ ກໍຖືວ່າຊື້ປີ້ເຂົ້າໄປກໍຖືວ່າຄຸ້ມຄ່າເນາະ. ເດັກນ້ອຍຈື່ບໍ່ໄດ້ວ່າ 25 ຫຼື 15 ພັນ ຫຼື 20 ພັນ ປະມານນີ້ແຫຼະ ຜູ້ໃຫຍ່ກໍຊິປະມານ 50 ຫຼື 30 ເນາະ ແຕ່ກີ້ນະ ປະມານນັ້ນແຫຼະ. ພໍໄດ້ເຂົ້າພໍໄດ້ອອກກໍມີຈ້ຳກາເດ້ ແຕ່ກີ້ຈ່າຍແລ້ວຫຍັງແລ້ວນະ ຈ້ຳກາໃສ່ແຂນນີ້ ອາຍຸຍັງຈື່ຢູ່ເນາະຕອນນັ້ນ ຈ້ຳກາເຂົ້າໄປຕອນຍັງນ້ອຍ ກໍໄປນັ່ງເບິ່ງເນາະ ເຫງົານອນກໍມ່ວນວ່າຊັ້ນຊະ ເດັກນ້ອຍບ້ານນອກເນາະ ຕື່ນເຕັ້ນ. ພໍໄດ້ບໍ່ມີເງິນເຂົ້າແດ່ກໍຫາປີນກົກໄມ້ເນາະ ປີນກົກໝາກມ່ວງໝາກຂາມສູງໆ ບາງເທື່ອກໍປີນຫຼັງຄາເຮືອນເນາະ ເບິ່ງຫັ້ນນະ. ແລ້ວບາດນີ້ກໍມີຢູ່ວົງດົນຕີໜຶ່ງເນາະ ກະຂະໜາດກາງເນາະ ບໍ່ເຖິງຂັ້ນວ່າໃຫຍ່ ມີລົດອີ່ຫຍັງເຂົາເອີ້ນ ລົດ 12 ລໍ້ບໍ ລົດນັ້ນ ລົດໃຫຍ່ໆ ເຂົາຂົນເຄື່ອງຫັ້ນນະ ປະມານສອງຄັນເນາະ ແລ້ວກໍມີລົດນ້ອຍ ລົດຫຍັງ ລົດຫົກລໍ້ ລົດຫຍັງ ລົດກໍປະມານສີ່ຫ້າຄັນນີ້ແຫຼະ ວົງດົນຕີເຂົາ. ບາດນີ້ເຂົາກໍຊິໄປຈັດງານເນາະ ໄປສະແດງຄອນເສີດຢູ່ບ້ານແຫ່ງໜຶ່ງ ແລ້ວເຂົາກໍໄດ້ເລືອກເອົາສະຖານທີ່ໂຮງຮຽນເນາະ ບ່ອນທີ່ເຂົາຊິຈັດຫັ້ນນະ ເພາະວ່າມັນກະສະຖານທີ່ກາງໝູ່ບ້ານເນາະ ແລ້ວມັນກະມີທັງບ່ອນພັກ ມີທັງນ້ຳ ແລ້ວມັນກະເໝາະສົມເນາະ ເປັນເດີ່ນກວ້າງໆ ຫຍັງຫັ້ນນະ ບ້ານເຂົາກໍອະນຸຍາດໃຫ້. ແລ້ວບາດນີ້ກໍມີເອີ້ນວ່າເປັນຫາງເຄື່ອງບໍ ເຂົາເອີ້ນ ຫຼືວ່າເປັນພວກແດນເຊີຫຍັງຫັ້ນນະ ບໍ່ແມ່ນນັກຮ້ອງເນາະ ແດນເຊີທີ່ວ່າເຂົາເຕັ້ນ ເຂົາຟ້ອນ ເຂົາລຳຫັ້ນນະ ພວກຜູ້ສາວແດນເຊີຫຍັງ. ແລ້ວຄືເຂົາຊິຈັດງານເນາະ ເຂົາກໍຕ້ອງໄດ້ໄປເຄຍສະຖານທີ່ເນາະ ແບບວ່າພວກຜູ້ຊາຍກໍຊິເລີ່ມແລ້ວ ຕັ້ງໂຄງເຫຼັກເນາະ ຕັ້ງໂຄງເຫຼັກ ຈັດເຄື່ອງສຽງ ແລ່ນຟືນແລ່ນໄຟຕ່າງໆນານານະ. ສ່ວນຜູ້ຍິງເຂົາກໍຊິນອນພັກຜ່ອນເນາະ ເດີນທາງມາເມື່ອຍໆ ນອນພັກຜ່ອນ ບາງຄົນກໍເຂົ້າໄປນອນໃນໂຮງຮຽນ ບາງຄົນກໍກາງນອນໃນເຕັນ ແຕ່ສ່ວນໜ້ອຍຊິນອນໃນເຕັນ ເພາະວ່າມັນຮ້ອນເນາະກາງເວັນ ແລ້ວໃນໂຮງຮຽນມັນກໍບໍ່ມີພັດລົມເນາະ ມັນກໍຮ້ອນ ເຂົາກໍເລີຍໄປນອນຕາມຮົ່ມໄມ້ເນາະ ຕາມຮົ່ມໄມ້ຫຍັງ ແລ້ວມັນຊິມີກົກໝາກຂາມເນາະ ຢູ່ບ່ອນຫຼັງໂຮງຮຽນ ກົກໝາກຂາມບັກໃຫຍ່ເລີຍແຫຼະ ຢູ່ແຄມຮົ້ວເນາະ ແຄມຮົ້ວໂຮງຮຽນນະ ກົກໝາກຂາມໃຫຍ່ເນາະ. ແລ້ວກໍເຂົາກໍພາກັນໄປປູສາດ ແລ້ວກໍໄປກາງເຕັນ ແລ້ວກໍໄປຜູກອູ່ນອນຫັ້ນນະ ກໍຊິມີແດນເຊີແດ່ ນັກຮ້ອງແດ່ ແບບພວກອັນນັ້ນ ຄົນໃນທີມງານເຂົາຫັ້ນແຫຼະເນາະ ກໍຫຼາຍສິບຄົນ ແລ້ວໄປນອນພັກຜ່ອນຢູ່ຫັ້ນເນາະ. ແລ້ວບາດນີ້ກໍມີອັນນັ້ນ ແດນເຊີຄົນໜຶ່ງເນາະ ອາຍຸນຊິໃຊ້ຊື່ເປັນນາມສົມມຸດເພື່ອເຂົ້າໃຈງ່າຍໆນຳກັນ ຊື່ວ່າດາວເນາະ. ດາວນີ້ກໍໄດ້ນອນເນາະ ນອນຢູ່ບົນອູ່ ນອນຢູ່ບົນເປນະ ຜູກກັບກົກໝາກຂາມ ແລ້ວກໍຜູກກັບຫຼັກຮົ້ວເນາະ ກໍນອນ ນອນພັກຜ່ອນທົ່ວໄປນະ ຊ່ວງເວລາກາງເວັນເນາະ ກໍເອົາຜ້າປິດຕາໄວ້ກໍນອນ. ບາດນີ້ລາວຫັ້ນລຸກຂຶ້ນມາເນາະ ລຸກຂຶ້ນມາບໍ່ປາກບໍ່ເວົ້າຫຍັງນະ ລຸກຂຶ້ນມາແລ້ວກະຍ່າງຂ້າມຮົ້ວໄປ ຍ່າງຂ້າມຮົ້ວໄປ ຍ່າງ ຈັກຍ່າງໄປໃສດອກ. ບາດນີ້ກໍມີຄົນຮູ້ຈັກກໍຖາມວ່າ ນາງຊິໄປໃສ ວ່າຊັ້ນ. ເພິ່ນກໍບໍ່ປອກ ເພິ່ນກໍບໍ່ປາກ ບໍ່ຫັນມາເບິ່ງເນາະ ຍ່າງໄປເລີຍ ບໍ່ສົນໃຈເຂົາເວົ້າເຂົາຖາມນະ. ເຂົາຄິດວ່າເພິ່ນຊິໄປເຂົ້າຫ້ອງນ້ຳບໍ່ນະ ໄປຂໍເຂົ້າຫ້ອງນ້ຳນຳຊາວບ້ານແນວນັ້ນແນວນີ້ບໍ່ ຫຍັງຫັ້ນນະ ຄິດວ່າປວດທ້ອງເນາະ. ເພິ່ນກໍຍ່າງໄປ ຍ່າງໄປ ບາດນີ້ປະມານ 10 ຫຼື 20 ນາທີນີ້ແຫຼະ ຄະນຶງເຫັນຊາວບ້ານແລ່ນມາບອກວ່າ ໄປເບິ່ງແດ່ ໄປເບິ່ງແດ່ ວ່າຊັ້ນ ຄົນໃນລຳວົງພວກເຈົ້າບໍ່ ວ່າຊັ້ນ ໄປຖືກຜີເຂົ້າ ວ່າຊັ້ນ ເພິ່ນໄປໄຫ້ຢູ່ເຮືອນຫຼັງນັ້ນຫຼັງນັ້ນນະ. ບາດນີ້ຄົນໃນວົງເຂົາກໍຕື່ນເນາະ ເຂົາກຳລັງພາກັນ ພວກຜູ້ຊາຍກຳລັງຈັດຟືນຈັດໄຟ ຕໍ່ໂຄງເຫຼັກຫຍັງ ເຮັດເວທີນະ ເຂົາກໍພາກັນຢຸດເນາະ ແລ້ວກໍທັງພວກທີມງານຫົວໜ້າຫຍັງກໍພາກັນແລ່ນໄປເບິ່ງ ແລ່ນໄປເບິ່ງ ບາດນີ້ກໍເຫັນເນາະ ຊາວບ້ານເຂົາມາລຸມ ສາວດາວນີ້ ອາຍຸກໍຊິປະມານ 17 18 ປີນີ້ແຫຼະເນາະ. ເພິ່ນໄຫ້ເນາະ ເພິ່ນໄປກອດອັນນັ້ນ ເອີ້ນວ່າກອດແມ່ເພິ່ນເນາະ ແບບວ່າເປັນຊາວບ້ານອາຍຸປະມານ 40-50 ປີນີ້ແຫຼະ ເພິ່ນໄປກອດລາວ ກອດແລ້ວກໍໄຫ້ ແຕ່ວ່າແມ່ເພິ່ນນັ້ນກໍງົງໆເນາະ ແບບຄົນບໍ່ຮູ້ຈັກກັນນະ ຢູ່ຊື່ກໍມາກອດມາໄຫ້ເນາະ ມາກອດມາໄຫ້ວ່າຄິດຮອດແມ່ ວ່າຄິດຮອດແມ່ ຢາກຢູ່ນຳແມ່ນະ ມາກອດແລ້ວກໍໄຫ້ເນາະ. ແມ່ນີ້ກໍທີແລກກໍຕົກໃຈເນາະ ແຕ່ພໍຫຼັງໆມາກໍຖາມວ່າ ເຈົ້າແມ່ນຜູ້ໃດ ຜູ້ໃດນະ ກໍຖາມວ່າ ກໍລູກນີ້ແຫຼະ ວ່າຊັ້ນ ກໍລູກນີ້ແຫຼະ ກໍລູກ ບໍ່ຈື່ລູກບໍ່ ລູກນີ້ແຫຼະ ວ່າຊັ້ນ. ພໍແຕ່ເວົ້າສ່ຳນັ້ນປັບເນາະ ແມ່ນີ້ນ້ຳຕາໄຫຼກອດລູກເນາະ ດາວກັບຊາວບ້ານຫັ້ນກອດກັນ ທັງໆທີ່ວ່າຄົນບໍ່ຮູ້ຈັກກັນຫັ້ນນະ. ບາດນີ້ຊາວບ້ານໃກ້ໝໍເຂົາກໍເລີຍເຂົ້າໃຈວ່າ ໂອ້ ສະແດງວ່າດາວຜູ້ຍິງຜູ້ນີ້ນີ້ຖືກຜີເຂົ້າ ຜີກໍຄືລູກຂອງແມ່ຜູ້ນີ້ແຫຼະ ແມ່ຂອງຊາວບ້ານນີ້ແຫຼະ ລູກລາວ. ເຂົາກໍເລີຍບອກວ່າ ຍ້ອນໄປປະມານເກືອບໆ 4-5 ປີຫຼັງນີ້ເນາະ ແບບວ່າເດັກນ້ອຍກໍຄືລູກລາວຫັ້ນ ເປັນຜູ້ຊາຍເນາະ ອາຍຸກໍຊິປະມານຮຽນ ປ.3 ປ.4 ນີ້ນະ ກຳລັງຂີ້ດື້ເນາະ ເດັກນ້ອຍ ໄປຫຼິ້ນໂຮງຮຽນກັບໝູ່ ແລ້ວບາດນີ້ກໍປີນຂຶ້ນໄປເກັບໝາກຂາມເນາະ ໝາກຂາມຫວານ. ປົກກະຕິແລ້ວຄູເຫັນຄູຊິຮ້າຍເນາະ ບໍ່ໃຫ້ຂຶ້ນ ເພາະວ່າມັນສູງເດ້ ອັນສອງມາເຂົາກໍຫວງໄວ້ ເອົາໄວ້ກິນຕອນມັນສຸກອີ່ຫຍັງຫັ້ນນະ ແລ້ວເຂົາກໍຫວງແດ່ເນາະ ໝາກຂາມຫວານ. ບາດນີ້ເດັກນ້ອຍມັນກໍລັກຂຶ້ນປີນໄປເກັບຫັ້ນນະ ເດັກນ້ອຍລັກຂຶ້ນປີນໄປເກັບກັບໝູ່ມັນສອງສາມຄົນນີ້ແຫຼະ ລັກປີນຂຶ້ນໄປສູງເນາະ. ບາດນີ້ມັນຫັ້ນເຈີງູ ເຈີງູຂຽວແລ້ວມັນຕົກໃຈເນາະ ເດັກນ້ອຍ ມັນຕົກໃຈແລ້ວມັນກໍພາດເນາະ ຕົກລົງມາເນາະ ຕົກລົງມາແລ້ວກໍ ຫ້ວຍ ກົກໝາກຂາມກໍຊິສູງປະມານສ່ຳຕຶກສອງສາມຊັ້ນພຸ້ນແຫຼະເນາະ ຄວາມສູງຫັ້ນນະ ກົກໝາກຂາມຫຼາຍປີ ບາງກົກໃຫຍ່ ຕົກລົງມາບາດນີ້ ກໍຊິວ່າບັດຕາຍ ກໍຄືໄປຖືກຫຼັກຮົ້ວເນາະ ຫຼັກຮົ້ວໄມ້ແກ່ນຫຼອນ ກໍຊິປະມານນີ້ແຫຼະ ຊິປະມານນີ້ຄວາມກວ້າງ ແບບເຂົາກໍຝັງໄວ້ຕາມອັນນັ້ນ ຮົ້ວໂຮງຮຽນຫັ້ນນະ ແລ້ວກໍມີໜາມໝາກຈັບເນາະ ແຕ່ວ່າຕົກລົງມາ ຕົກຖືກຫຼັກຮົ້ວ ຕົກຖືກຫຼັກຮົ້ວ ແລ້ວບາດນີ້ ຊ່ວງນີ້ນະ ຖືກຈົນວ່າຂຽວຊ້ຳເນາະ ກະດູກນີ້ມັນ ກະດູກຫັກ ຕົກລົງມາໃສ່ ແລ້ວກໍຕົກໃສ່ໜາມໝາກຈັບເນາະ ໂຕນີ້ກໍບາດ ບາດແລ້ວກໍບາດຂຽວເນາະ ຫາຍໃຈບໍ່ອອກ ຊັ້ນນີ້ແຫຼະ ເລືອດອອກດັງອອກປາກ ແລ້ວກໍຕາຍ ຕາຍໃນບ່ອນເກີດເຫດເລີຍນະ ເອີ້ນວ່າຕາຍໂຫງຢູ່ບ່ອນຫັ້ນເນາະ. ຫຼັງຈາກເຮັດງານສົບອີ່ຫຍັງແລ້ວ ແລ້ວກໍ ເພາະວ່າມັນເປັນຢູ່ກາງບ້ານ ກາງໂຮງຮຽນເນາະ ເຂົາກໍຮູ້ ແລ້ວເຂົາກໍບໍ່ກ້າເຂົ້າໄປໃກ້ດອກ. ບາງຄົນກໍລ່ຳລືວ່າເຈີແນວນັ້ນແນວນີ້ ຖືກຫຼອກຖືກຫຍັງເນາະ ແຕ່ກໍບໍ່ໄດ້ເຫັນເປັນຕົວເປັນຕົນທີ່ວ່າຊັດເຈນຫຍັງຫັ້ນນະ ຖືກຫຼອກແບບແວ່ວໆຫຍັງຫັ້ນແຫຼະ. ຈົນກະທັ່ງວ່າເລື່ອງມັນງຽບໄປຫຼາຍປີເນາະ ຈົນກະທັ່ງວ່າມາເຂົ້າຄົນຊື່ດາວນີ້ນະ ມາເຂົ້າຄົນຊື່ດາວເນາະ ກໍຄືຊິແບບວ່າມີບຸນສຳພັນກັນບໍ່ ຫຼືວ່າເຈົ້າຈິດອ່ອນຈິດຕົກບໍ່ຫຍັງຫັ້ນນະ ມັນຈຶ່ງວ່າເລືອກເຂົ້າເຈົ້າເນາະ ຫຼືວ່າເປັນນຳເຈົ້າໄປນອນຢູ່ກ້ອງກົກໝາກຂາມບ່ອນເຂົາຕາຍຫັ້ນບໍ່ ແລ້ວເຂົາເຂົ້າໄດ້ເນາະ ຜີວິນຍານຂອງເດັກນ້ອຍຕາຍໂຫງຫັ້ນນະ ເຂົ້າໄປໃນຮ່າງເນາະ. ໄປກໍໄປໄຫ້ໄປກອດແມ່ເນາະ ໄຫ້ກອດແມ່ວ່າຄິດຮອດ ວ່າຄິດຮອດແມ່ ຢາກຢູ່ນຳແມ່ເນາະ ເພິ່ນໄຫ້ ບາດນີ້ເຂົາກໍເລີຍໄປເອົາຄູບາເນາະ ໄປນິມົນຄູບາມາ ຄູບາກໍເຮັດນ້ຳມົນເນາະ ມາໃຫ້ກິນ ແລ້ວກໍບອກອອກເນາະ ອອກ ຢ່າມາເຂົ້າເພິ່ນລູກ ວ່າຊັ້ນ ມັນບໍ່ດີເດ້ ມັນຊິເປັນບາບເປັນກຳເນາະ ອອກ ວ່າຊັ້ນ ເພາະວ່າເຂົ້າໄປ ຄົນທີ່ຖືກເຂົ້າກໍຊິແຍ່ລົງເນາະ ອາການກໍຊິເສຍພະລັງງານ ເສຍຫຍັງລະ ຄົນທີ່ຖືກເຂົ້າເຂົາຊິແຍ່ໄດ໋ ອອກລູກອອກ ວ່າຊັ້ນ. ຈັ່ງວ່າຄູບາມາເວົ້າ ຈັ່ງວ່າອອກເນາະ ອອກມາບາດນີ້ດາວມັນກໍເມື່ອຍເນາະ ເມື່ອຍແບບຢູ່ຊື່ໆກໍເມື່ອຍນະ ຄືແບບວ່າເຮັດຫຍັງມາລະເມື່ອຍລົງບາດດຽວເນາະ ໂຕນີ້ເຢັນຂະໜາດໂຕນີ້. ບາດນີ້ກໍຖາມວ່າເຈົ້າຮູ້ສຶກອີ່ສັງບໍ່ ເພິ່ນກໍວ່າບໍ່ຮູ້ສຶກເນາະ ຢູ່ຊື່ໆກໍນອນແບບຝັນໄປນະ ນອນແບບຝັນໄປ ຝັນແຕ່ວ່າມີເດັກນ້ອຍນັ້ນມາສັ່ນອູ່ ມາສັ່ນມາຂະເຍົາອູ່ນະ ແຕ່ພໍມືນຕາຂຶ້ນມາກໍວຶບມາ ແລ້ວກໍບໍ່ຮູ້ສຶກໂຕເລີຍເພິ່ນວ່າ ກໍບໍ່ຮູ້ສຶກໂຕເລີຍ ກໍຄືແບບຖືກເດັກນ້ອຍເຂົ້າສິງຮ່າງເນາະ. ມາບາດນີ້ເຂົາກໍຊາກັນ ຕາຍ ເຂົາວ່າ ສະມາເປັນຕາຢ້ານແທ້ ຈາກທີ່ວ່າໄປສະແດງຕະຫຼົກມັນຊິມ່ວນເຮຮາຫຍັງເນາະ ຜູ້ທີ່ຖືກຜີເຂົ້ານີ້ກໍບໍ່ກ້າເລີຍເນາະ ບໍ່ກ້າຂຶ້ນເວທີ ບໍ່ກ້າຊິວ່າຊິຫຼັບຊິນອນ ບໍ່ກ້າຊິໄປສະແດງນະ ແບບເສຍຂວັນໄປເລີຍນະ ຈົນໄດ້ເອົາຜ້າຜູກແຂນມາຜູກມາຫຍັງໄວ້ເນາະ. ຕອນນັ້ນກໍຊາດັງກັນຂະໜາດເນາະ ວ່າຖືກຜີເຂົ້າແດນເຊີ ຖືກຜີເຂົ້ານັກເຕັ້ນ ດາວເຕັ້ນຫຍັງຫັ້ນນະ ຢູ່ໂຮງຮຽນແຫ່ງນັ້ນເນາະ. ອັນນີ້ກໍເປັນເລື່ອງສະໄໝແຕ່ກີ້ແຕ່ກ່ອນ ເປັນເລື່ອງລາວຂອງ FC ເນາະ ຝາກໃຫ້ອາຍຸນມາເລົ່າ. ໂອເຄທຸກຄົນ ຄິດເຫັນແນວໃດກັບເລື່ອງນີ້ກໍຄອມເມັນບອກອາຍຸນແດ່ເດີເນາະ. ຂອບໃຈທີ່ຕິດຕາມ ເຈີກັນໃນຄລິບຕໍ່ໄປທຸກຄົນ ບາຍບາຍ. ເລື່ອງນີ້ເປັນເລື່ອງຂອງລຸງຄົນໜຶ່ງເນາະ ເລົ່າໃຫ້ອາຍຸນຟັງ ເປັນຄົນຢູ່ໃນບ້ານນີ້ແຫຼະ. ຮູ້ຈັກຮັກແພງກັນ ກໍເລີຍເລົ່າເລື່ອງນີ້ໃຫ້ຟັງເນາະ. ລາວເວົ້າວ່າສະໄໝແຕ່ກີ້ແຕ່ກ່ອນ ມີຢູ່ປີໜຶ່ງຫັ້ນ ເປັນປີທີ່ວ່າແຫ້ງແລ້ງເນາະ ແຫ້ງແລ້ງແບບອຶດເຂົ້າອຶດນ້ຳປີນັ້ນ ເຂົ້າກໍບໍ່ພໍກິນເນາະ ຊາວບ້ານຕ້ອງໄປຫາຂຸດເຜືອກຂຸດມັນກິນ ເກັບຜັກຫັກໜໍ່ເນາະ ຫາຢູ່ຫາກິນຕາມມີຕາມເກີດ ກິນແບບອຶດໆຫິວໆ. ແລ້ວມີຊົນເຜົ່າ ຊົນເຜົ່າໜຶ່ງ ເປັນຊົນເຜົ່າ ອັນນັ້ນ ຊົນເຜົ່າລະແວເນາະ ເຂົາເອີ້ນ ຄືຮູ້ແລ້ວວ່າຄົນລາວເຮົາມີຫຼາຍເຊື້ອຊາດ ມີຫຼາຍຊົນເຜົ່າເນາະ. ຊົນເຜົ່າລະແວນີ້ ແລ້ວກໍມີຄອບຄົວໜຶ່ງ ເປັນຄອບຄົວທີ່ທຸກຍາກ ແລ້ວກໍມີລູກຫຼາຍຄົນເນາະ ລູກນີ້ຫຼາຍຂະໜາດນັ້ນ ລູກນີ້ ຈົນວ່າແບບເປັນແປດ ເປັນເກົ້າ ເປັນ 10 ຄົນພຸ້ນແຫຼະ ລູກນ້ອຍໆ ນ້ອຍໆ ຫົວໄລ່ເລ່ຍກັນເລີຍເນາະ ແບບວ່າລູກປີຕໍ່ປີວ່າຊັ້ນຊະ ລູກດົກລູກດີ. ແລ້ວຜູ້ເປັນເມຍນັ້ນເກັ່ງໆ ຜູ້ເປັນເມຍນະ ໄປຫາຂຸດເຜືອກຂຸດມັນນີ້ ລູກນ້ອຍນີ້ ລູກນ້ອຍຜູ້ໜຶ່ງນີ້ເຈຍໃສ່ທາງຫຼັງ ຜູ້ໜຶ່ງນີ້ເຈຍໃສ່ທາງໜ້າເນາະ ເອົາຜ້າແພມັດ ແລ້ວກໍລູກນ້ອຍສອງສາມຄົນນີ້ ນຸ່ງແຕ່ເສື້ອປະຫຳປະຫິ ປະຫຳປະເປືອຍ ແລ່ນນຳກົ້ນແມ່ນະ. ແມ່ນີ້ພາໄປຂຸດເຜືອກຂຸດມັນເນາະ ຂຸດເຜືອກຂຸດມັນ ລູກນີ້ກໍເອົາມາລ້ຽງລູກນະ ເພາະວ່າມັນອຶດເຂົ້າປີນະ ຫາເກັບຜັກຫັກໜໍ່ເນາະ ໄປໃສນີ້ລູກແລ່ນນຳກົ້ນຕ່ອຍໆ ເກັ່ງໆ. ຜົວນີ້ບໍ່ເປັນຕາຢ່າເນາະ ຜົວນີ້ເປັນຕາເຊີງ ຄືເຂົາວ່າຫັ້ນແຫຼະ ຜົວນີ້ບໍ່ເປັນຕາຢ່າເນາະ ກິນຕັ້ງແຕ່ເຫຼົ້າຂີ້ຄ້ານ ຜົວນີ້ ແຕ່ລະມື້ແຕ່ລະເວັນນະ ມີແຕ່ເມຍລ້ຽງລູກເນາະ. ບາດນີ້ລາວຫັ້ນກໍມີລູກເນາະ ມີລູກ ຮູ້ຢູ່ແລ້ວວ່າຕົວເອງນີ້ມີລູກ ແຕ່ວ່າທ້ອງມັນກໍບໍ່ໄດ້ໃຫຍ່ເນາະ ເພາະວ່າລາວເປັນຄົນໂຕນ້ອຍໆ ບາງໆ ຈ່ອຍໆ ດຳໆ ນະ ລາວຫັ້ນ ຜູ້ເປັນແມ່ຫັ້ນເປັນຄົນໂຕນ້ອຍໆ ທ້ອງກໍບໍ່ໃຫຍ່ປານໃດ ກໍຊິທ້ອງວ່າຈັກເດືອນກໍຊິບໍ່ຮູ້ດອກເນາະ ແບບບໍ່ຮູ້ຊັດເຈນຫັ້ນນະ ກໍຊິໃຫຍ່ພໍສົມຄວນແລ້ວ ກໍເຈຍລູກນ້ອຍຊັ້ນລະໄປນຳ. ແລ້ວມື້ນັ້ນຫັ້ນ ລາວຫັ້ນໄດ້ໄປຂຸດເຜືອກຂຸດມັນນີ້ແຫຼະ ຢູ່ໃນປ່າເນາະ ແຕ່ວ່າໄປຄົນດຽວ ເພາະລູກນ້ອຍຫັ້ນນອນ ແລ້ວລູກນ້ອຍບໍ່ສະບາຍແດ່ເນາະ ຜົວກໍເມົາເຫຼົ້າ ແລ້ວກໍຖືກະຕ່າ ລາວໄປຜູ້ດຽວ ຈ່ອຍໆໆ ແບບຂະໜາດວ່າມີລູກນີ້ຍ່າງຄົນມັນໄວນະ. ອັນວ່າຄົນດີໆນີ້ໄປຫາແຂ່ງຂຸດມັນ ຂຸດຈີລໍຈີນາຍ ຂຸດກົບຂຸດຂຽດນຳລາວນີ້ບໍ່ທັນລາວເນາະ ລາວເປັນຄົນໄວ ຄ່ອງແຄ້ວ ແລ້ວກໍແຂງແຮງເນາະ. ບາດນີ້ລາວກໍເຂົ້າໄປຫາຂຸດເຜືອກຂຸດມັນເນາະ ຕາມປ່າຕາມດົງ. ບາດນີ້ໄປກໍ ລາວໄປຕັ້ງແຕ່ປະມານແຕ່ເຊົ້າເນາະ ພໍດີບ່າຍໆເນາະ ປະມານ 1 ໂມງ 2 ໂມງ ຈຶ່ງເຫັນລາວມາເຮືອນເນາະ. ເຫັນລາວມາແບບລາວຍ່າງ ລາວມືງຸ້ມທ້ອງ ລາວຍ່າງສັກໄມ້ມານະ. ບາດນີ້ຊາວບ້ານເຫັນກໍວ່າ ເອົ້າ ລະ ເຈົ້າມາແຕ່ໃສ ຊິມາເປັນແນວນັ້ນ ຈະເປັນຫຍັງ ວ່າຊັ້ນ. ລາວວ່າ ຂ້ອຍເກີດລູກ ລາວວ່າ ຂ້ອຍເກີດລູກ ຂ້ອຍເຈັບທ້ອງ ຂ້ອຍໜ່ວງທ້ອງ ຂ້ອຍຍ່າງບໍ່ໄດ້ ລາວວ່າ. ລາວກໍຍ່າງແບບຂາຈ່າງໆນະ ສັກໄມ້ອອກມາຈາກປ່າ. ບາດນີ້ເຂົາເຫັນ ເຂົາກໍເລີຍໄປໂຊມເອົາລາວມາເນາະ ເລືອດນີ້ກໍຍັງ ສິ້ນນີ້ປຽກໄປດ້ວຍເລືອດນະ. ລາວວ່າ ຈະເກີດລູກຢູ່ໃສ ໃສລູກຈະເດ້ ເຂົາຖາມນະ. ລູກຂ້ອຍຕາຍແລ້ວ ລາວວ່າ ລາວເວົ້າຄວາມລາວບໍ່ແຈ້ງຫັ້ນນະ ລາວວ່າ ລູກຂ້ອຍຕາຍແລ້ວ ລາວວ່າ ຝັງໄວ້ປ່າເລີຍ ລາວວ່າ ຂຸດມັນແລ້ວກໍຝັງໄວ້ໃນຂຸມມັນເລີຍ ຝັງລູກເພິ່ນຫັ້ນນະ ລູກເກີດແລ້ວຕາຍ. ແບບວ່າລາວຫັ້ນມີລູກ ແຕ່ວ່າລາວແບບກິນອາຫານບໍ່ພຽງພໍ ບໍ່ ແບບອຶດໆຫິວໆແດ່ ແລ້ວກໍເຮັດວຽກໜັກເນາະ ລຸກໄປຕັກນ້ຳສ້າງເດ້ ຍ່າງໄປຕັກນ້ຳສ້າງນີ້ກໍຄູເຫຼັກນີ້ ໜັກບໍ່ໜັກເນາະ ຕັກນ້ຳສ້າງເອງ ຂຸດເຜືອກຂຸດມັນ ແບບຍ່າງຂຶ້ນຫີນປີນພູ ຍ່າງດຸຂະໜາດນັ້ນ ມັນກໍເລີຍແບບ ລູກອາດຈະບໍ່ທັນຮອດກຳນົດທີ່ເກີດເນາະ ແຕ່ວ່າຍ່າງຫຼາຍສັງຫຼາຍ ມັນກໍເຮັດໃຫ້ເກີດລູກງ່າຍ ຄອດງ່າຍຫຍັງຫັ້ນນະ. ຈັ່ງວ່າລາວຫັ້ນກໍໄປຂຸດເຜືອກຂຸດມັນຍ່າງນີ້ ແລ້ວລາວກໍລຸລູກເຈັບທ້ອງອອກມາ ກໍຄືວ່າ ລາວເວົ້າໄດ້ວ່າລາວ ທີແລກລາວວ່າລາວເຈັບທ້ອງ ກໍຄືລາວເຈັບທ້ອງປວດຂີ້ ລາວວ່າ ລາວກໍເບັ່ງອີ່ຫຍັງອອກມາເນາະ ບາດນີ້ນ້ຳຄາວປາອີ່ຫຍັງກໍອອກຫັ້ນນະ ລຸອອກມາບາດດຽວ ລາວບໍ່ທັນໄດ້ຕັ້ງໂຕເນາະ. ລູກໄຫ້ບຶດໜຶ່ງ ໄຫ້ບຶດໜຶ່ງ ແລ້ວລູກກໍມິດໄປເລີຍ ເພິ່ນວ່າ ມິດໄປເລີຍ ກໍເລີຍຝັງໄວ້ຢູ່ຫັ້ນແຫຼະ. ເຂົາວ່າ ຕາຍ ເຂົາວ່າ ເຈົ້າບໍ່ຢ້ານບໍ່ ເຈົ້າບໍ່ອີ່ຕົນລູກເຈົ້າບໍ່ ແນວນັ້ນນີ້ ຊິອີ່ຕົນອີ່ຫຍັງ ເພິ່ນວ່າ ຍັງກະລ້ຽງຕາຍກະຝັງ ເພິ່ນເວົ້ານະ ເວົ້າຄວາມລາວບໍ່ແຈ້ງ. ໃນລູກເພິ່ນຫຼາຍຄົນເດ້ເນາະ ກໍບໍ່ແມ່ນວ່າແຕ່ຜູ້ດຽວເນາະ ລາວກໍເຄີຍລຸລູກມາຫຼາຍຄົນແລ້ວນະ. ແບບວ່າເກີດອອກມາລູກຕາຍ ຫຼືວ່າລູກຕາຍໃນທ້ອງຫຍັງກໍມີເນາະ. ຄືຮູ້ແລ້ວວ່າແຕ່ກີ້ແຕ່ກ່ອນບໍ່ທັນໄປຝາກທ້ອງ ບໍ່ທັນມີຢາ ບໍ່ທັນມີເງິນໄປສຸກສາລາ ຫຼືວ່າໂຮງໝໍເນາະ ມີແຕ່ວ່າລ້ຽງລູກຕາມມີຕາມເປັນ ມັນກໍເຮັດວຽກໜັກ. ລາວກໍ ໂອ້ ເກັ່ງໆໆ ຊາວບ້ານວ່າເກັ່ງຂະໜາດ ລາວວ່າ. ແລ້ວບາດນີ້ກໍຄວາມເກັ່ງຂອງລາວຫັ້ນ ຈັກຊິວ່າສ່ຳໃດເນາະ ຕອນນັ້ນລາວວ່າລາວທ້ອງລູກຄົນທຳອິດນີ້ ມີລູກຄົນທຳອິດ ລາວວ່າ ລາວເຫັນໝານີ້ລາວຢາກກິນເນາະ ຢາກກິນໝາ. ແບບວ່າໝານ້ອຍ ຜົວເພິ່ນໄປຂໍມານຳເຂົາ ຊິເອົາມາລ້ຽງເນາະ ອາໄສວ່າໄປປ່າໄປດົງ ບໍ່ໃຫ້ມັນເຫົ່າມັນນັ້ນນີ້ນະ. ຜົວນະແພງນະໝານ້ອຍ ເປັນຕາ ຜົວນີ້ເອົາມາລ້ຽງ ເອົາຄວາມຮັກຄວາມແພງອັນນັ້ນຫຍ້ຳເຂົ້າປ້ອນໝານ້ອຍເນາະ. ມື້ໜຶ່ງນະຜົວບໍ່ຢູ່ເນາະ ເພິ່ນໄລ່ຜົວເພິ່ນໄປຫາກິນ ໄປໆໆ ເພິ່ນວ່າ ເພິ່ນເມັນຜົວເພິ່ນຫັ້ນນະ ແບບແພ້ທ້ອງ ໄລ່ຜົວເພິ່ນໄປ ໄປ ໄປຫາຢູ່ຫາກິນ ເພິ່ນວ່າ ຫາຢູ່ຫາກິນ ໄລ່ຜົວເພິ່ນໜີແຕ່ເຮືອນເນາະ. ຜົວເພິ່ນກໍໄປ ໄປແລ້ວບັດນີ້ ຄວາມວ່າເພິ່ນຢາກກິນໝານະ ໄປເພິ່ນກໍໄໝ້ເໝາະໂລດເນາະ ເໝາະໝານ້ອຍ ແລ້ວເພິ່ນກໍຕົ້ມນ້ຳລວກຫຼົກຂົນ ປີ້ງແດ່ ອົບແດ່ເນາະ ກິນຜູ້ດຽວ ເພິ່ນກິນຈົນເບິດເລີຍ. ກະດູກມາເພິ່ນກໍເອົາໄປຝັງໄວ້ ກະດູກໝານ້ອຍ ໝານ້ອຍໆ ໄດ້ເກີດມາໄດ້ປະມານໄດ້ບໍ່ທິດໜຶ່ງ ເພິ່ນວ່າ ເຫັນແລ້ວເພິ່ນຢາກຫັ້ນນະ ເພິ່ນວ່າຢາກກິນໝາ. ອັນວ່າຄວາມເກັ່ງຂອງລາວນະ ໝາລາວກໍກິນ ແມວລາວກໍກິນ ງູລາວກໍກິນ ອີ່ຫຍັງລາວກໍກິນເບິດລາວວ່າ ຂໍແຕ່ມັນກິນໄດ້ ລາວກິນແລ້ວບໍ່ຕາຍ ລາວກິນເບິດລາວວ່າ. ອັນວ່າຄວາມລາວບໍ່ແຄອາຫານ ບໍ່ເລືອກອາຫານຫັ້ນນະ ຫາກລາວກໍເປັນຄົນແຂງແຮງເນາະ. ບັດນີ້ລາວເວົ້າວ່າຄືຈັ່ງຊັ້ນແຫຼະ ເມື່ອລາວຝັງລູກລາວໃນປ່າມັນເນາະ ບັດນີ້ມີຊາວບ້ານເຂົາໄປຫາຂຸດມັນ ເຂົາໄປຫາໜໍ່ໄມ້ຊັ້ນນີ້ແຫຼະ. ບັດນີ້ໄດ້ຍິນສຽງເດັກນ້ອຍໄຫ້ເນາະ ໄດ້ຍິນສຽງເດັກນ້ອຍໄຫ້ກໍວ່າ ຟັງເບິ່ງ ຟັງເບິ່ງ ສູ່ເຈົ້າ ເຂົາໄປນຳກັນສອງສາມຄົນຫັ້ນນະ ເດັກນ້ອຍຢູ່ໃສມາໄຫ້ຢູ່ນີ້ວ່າຊັ້ນ. ບາງຄົນກໍວ່າ ບໍ່ແມ່ນສຽງແມວບໍ ເຂົາວ່າ ເພາະວ່າສຽງເດັກນ້ອຍນີ້ ສຽງເດັກນ້ອຍໄຫ້ນີ້ ມັນຈະຄືກັບສຽງແມວເນາະ ສຽງໝາ ສຽງແມວນະ ມັນຈະຄືກັນໄດ໋ ຄັນຟັງແວ່ວໆສ່ຳໜຶ່ງຫັ້ນນະ. ເຂົາວ່າ ບໍ່ແມ່ນແມວປ່າມັນມາເກີດລູກແຖວນີ້ບໍ ເຂົາວ່ານະ ສຽງໝາ ສຽງແມວ ເຂົາກໍໄປເຄຍຫານຳອຸ້ມໄມ້ອຸ້ມຫຍັງກໍບໍ່ເຫັນເນາະ. ບໍ່ເຫັນ ບັດນີ້ກໍຫາໜໍ່ໄມ້ຂຸດຕໍ່ ແລ້ວກໍຍິນສຽງເດັກນ້ອຍໄຫ້ຄືເກົ່ານະ ໄຫ້ ບັດໄປຫານະ ກໍຟັງເບິ່ງຄັກໆ ບໍ່ແມ່ນນະ ເຂົາວ່າສຽງແມວ ສຽງສັດນີ້ບໍ່ແມ່ນ ເຂົາວ່າສຽງເດັກນ້ອຍນະໄຫ້ ເພິ່ນວ່າ. ເຂົາກໍໄປຫາເນາະ ຫາກໍຫາບໍ່ເຫັນ ຫາບໍ່ເຫັນ ບັດນີ້ກໍເລີ່ມຂົນຄີງລຸກເນາະ ລົມກໍພັດມາເປັນບາດເປັນບາດ ຂົນຄີງລຸກ ປ່ານີ້ເລີ່ມປ່ຽນໄປແລ້ວ ຈາກທີ່ວ່າເຄີຍເຂົ້າປ່າກໍຊິຮູ້ທຳມະຊາດດີເນາະ ວ່າມັນເປັນແບບໃດນະ. ບັດນີ້ບັນຍາກາດມັນປ່ຽນເນາະ ມັນເປັນເຢັນເຍືອກໆ ເປັນແບບຂົນຄີງລຸກນະ ແບບຮູ້ສຶກວ່າຢ້ານ ໄດ້ຍິນສຽງເດັກນ້ອຍໄຫ້ຊັ້ນ ແລ້ວກໍເລີຍວ່າ ໄປໆ ພາກັນເມືອວ່າຊັ້ນ. ພາກັນເມືອແລ້ວ ບັດນີ້ເຂົາກໍຖາມກັນວ່າ ເປັນຈັ່ງໃດ ໄດ້ບໍ່ນະ ເຂົາເຫັນກັນນຳທາງເນາະ ໄດ້ຈັ່ງໃດວ່າຊັ້ນ ຂ້ອຍຖືກຜີຫຼອກວ່າຊັ້ນ. ເອົ້າ ຊິມາເວົ້າເປັນຕາໜ່າຍແທ້ ໄປນຳກັນສອງສາມຄົນ ຜີຢູ່ໃສຊິມາຫຼອກຈຸເຈົ້າ ກາງເວັນແດດປ່ຽງໆຢູ່. ໂອ້ຍ ວ່າຊັ້ນ ຫັ້ນແຫຼະ ຢູ່ໃນດອນໆນັ້ນແຫຼະວ່າຊັ້ນ ໄດ້ຍິນສຽງເດັກນ້ອຍໄຫ້ ບັດໄປຫາແລ້ວບໍ່ເຫັນ ທີແລກຂ້ອຍກໍຄິດວ່າສຽງໝາສຽງແມວຫັ້ນແຫຼະວ່າຊັ້ນ ວ່າມັນເກີດລູກ ໄປຊອກຫາຈັ່ງໃດກໍບໍ່ເຫັນວ່າຊັ້ນ. ໂອ້ຍ ແມ່ນແລ້ວ ຄັນຊັ້ນຜູ້ຈະຖືກຫຼອກແລ້ວ. ຊ່ວງສອງສາມມື້ກ່ອນຫັ້ນ ລູກອີໂມະຫັ້ນ ມັນໄປຫາຂຸດມັນ ມັນຕາຍ ຕາຍແລ້ວມັນຝັງໄວ້ແຖວນັ້ນເລີຍວ່າຊັ້ນ. ໂອ້ຍ ພໍແຕ່ເວົ້າມາຊັ້ນເນາະ ເຂົາວ່າແມ່ນແລ້ວ ຖືກຫຼອກແລ້ວ ຖືກຫຼອກແລ້ວວ່າຊັ້ນ. ສະມາເກັ່ງແທ້ ສະມາຫ້ຽນແທ້ວ່າຊັ້ນ ກາງເວັນກໍມາຫຼອກວ່າຊັ້ນ ເວົ້າເປັນຕາໜ່າຍແທ້. ບັດນີ້ເຂົາກໍພາກັນເມືອເນາະ ຜູ້ຊິໄປຫາໜໍ່ໄມ້ຫາກິນນະ ໄດ້ຍິນຊາວບ້ານເວົ້າແນວນັ້ນ ກໍພາກັນກັບເມືອຄືນເນາະ ບໍ່ກ້າໄປຫາ. ແລ້ວດອນເຂົາກໍເລີຍຕັ້ງເປັນດອນ ອັນນັ້ນ ດອນຜີເດັກເລີຍເນາະ ດອນຜີເດັກນ້ອຍຕາຍໂຫງນີ້ແຫຼະ ເຂົາເວົ້າ ເຂົາກໍບໍ່ກ້າໄປຫາກິນເລີຍ. ມີແຕ່ແມ່ເພິ່ນເອງເນາະກ້າໄປ ກໍຄືພວກນາສະໂມະເອງ ແມ່ເພິ່ນເອງແຫຼະ ໄປຫາຂຸດເຜືອກຂຸດມັນແຖວນັ້ນ. ເພິ່ນໄປເພິ່ນກໍໄດ້ຫຼາຍເນາະ ເພາະວ່າເຂົາບໍ່ກ້າໄປຂຸດແຖວນັ້ນເດ້ ມີແຕ່ເພິ່ນກ້າໄປເພິ່ນກໍໄດ້. ເພິ່ນເປັນຄົນບໍ່ເຊື່ອ ແລ້ວກໍບໍ່ຢ້ານ ແລ້ວກໍບໍ່ເຈີອີກເນາະ ມີແຕ່ຄົນອື່ນເຈີ. ເຂົາມາເວົ້າໃຫ້ເພິ່ນຟັງນີ້ ເພິ່ນຍັງບໍ່ເຊື່ອໄດ້ວ່າລູກເພິ່ນນີ້ໄປຫຼອກເຂົາເນາະ. ຫຼອກເຂົາຈັ່ງໃດ ເພິ່ນວ່າ ຂ້ອຍເອງມັນຄືບໍ່ມາຫາ ຂ້ອຍເປັນແມ່ມັນ ຂ້ອຍໄປຫາກິນແຖວນັ້ນ ມັນຄືບໍ່ຫຼອກຂ້ອຍແດ່ ເພິ່ນກໍເວົ້າຫັ້ນນະ. ກໍແມ່ນຄວາມລາວເນາະ ໃນລາວບໍ່ເຈີ ລາວກໍບໍ່ເຊື່ອຫັ້ນນະ. ແຕ່ວ່າຊາວບ້ານນີ້ຕິ ເຂົາເຈີ ເຂົາລ່ຳເຂົາລືເນາະ ວ່າແຕ່ໃຜໄປກໍແມ່ນໄດ້ຍິນໂລດ ສຽງເດັກນ້ອຍໄຫ້ເນາະ ໄຫ້ຄືເຈັບຄືປວດ ໄຫ້ຄືເດັກນ້ອຍແລກເກີດຫັ້ນແຫຼະເນາະ ສຽງອາແງອາແງອາແງ ແລ້ວໄປຫາແລ້ວເພິ່ນບໍ່ເຫັນເນາະ. ອັນນີ້ກໍເປັນເລື່ອງແປກອີກເລື່ອງໜຶ່ງທີ່ອາຍຸນເອົາມາເລົ່າໃຫ້ຟັງທຸກຄົນ. ດຽວໄປຮັບຊົມຮັບຟັງຄລິບຕໍ່ໄປເນາະ. ຂອບໃຈທີ່ຕິດຕາມເດີ. ສະໄໝຄ້າໄມ້ກັນຍູງ ໄມ້ປະດົງເນາະ ຫຼືວ່າໄມ້ຂະຍຸງພາສາໄທ. ສະໄໝນັ້ນຫັ້ນ ມີທັງຄ້າແບບຖືກກົດໝາຍ ແລະກະຄ້າໄມ້ເຖື່ອນເນາະ ເຮັດແບບບໍ່ຖືກກົດໝາຍ. ຄ້າແບບຖືກກົດໝາຍກໍຄືມີເອກະສານອີ່ຫຍັງຫັ້ນນະ ແຕ່ວ່າຄ້າບໍ່ຖືກກໍຄືເຮັດແບບເຖື່ອນເນາະ ຕະຫຼາດມືດ. ເພາະອາຍຸນກະສະໄໝນັ້ນເນາະ ສະໄໝ 10 ກວ່າປີພຸ້ນແຫຼະ ກະຄ້າບໍ່ຖືກກົດໝາຍແລ້ວເນາະ ຄ້າໄມ້ເຖື່ອນ ກໍເລີຍໄປລັກຂາຍຢູ່ໂຮງງານໃຫ້ຄົນຈີນເນາະ ໃຫ້ຫວຽດໃຫ້ຈີນນີ້ແຫຼະ ບໍ່ໄດ້ຕະຫຼາດດີກໍໄປເນາະ. ພໍ່ອາຍຸນກໍໄປກັບຫຼານເພິ່ນຄົນໜຶ່ງເນາະ ຫຼານຊາຍອາຍຸປະມານ 16 17 ປີແລ້ວຕອນນັ້ນ. ລາວເປັນຄົນຢູ່ແຂວງເຊກອງເນາະ ມາເຮັດວຽກນຳພໍ່ອາຍຸນ. ພໍ່ອາຍຸນກະຂົນໄມ້ເນາະ ເປັນໄມ້ກິໂລນີ້ແຫຼະ ໄມ້ກັນຍູງເນາະ ໄມ້ກິໂລ ໄມ້ໜ້າ 20 ຍາວແມັດ 2 ແມັດຫຍັງນີ້ແຫຼະ ກະເອົາໄປແກ່ຂາຍຕອນປະມານ ອັນນັ້ນ 2 ໂມງກາງຄືນເນາະ ຫຼືວ່າຕີ 2 ແບບໄປສຳຫຼວດເບິ່ງແລ້ວວ່າບໍ່ມີພາສີ ບໍ່ມີອັນນັ້ນ ອາກອນ ບໍ່ມີຕຳຫຼວດຫຍັງຫັ້ນນະ ທາງເຄຍແລ້ວກໍແກ່ເຂົ້າໂຮງງານເນາະ ແກ່ເຂົ້າ ບາດນີ້ພໍ່ກໍໄປໄລ່ເງິນກັບມາເນາະ ຫຼັງຈາກຕິດໄມ້ ຂົນໄມ້ລົງເບິດແລ້ວ ພໍ່ກໍຂັບລົດມາຈອດໄວ້ຢູ່ບ່ອນແຖວໆນາອາຍຸນຢູ່ເນາະ ນາຂອງອາຍຸນເອງແຫຼະ ເພາະມັນໃກ້ກັບໂຮງງານເດ້ ໃກ້ກັບໂຮງເລື່ອຍ ກໍໄປຈອດ ແລ້ວກໍບອກວ່າ ບອກຫຼານເພິ່ນຫັ້ນໃຫ້ເຝົ້າຢູ່ນີ້ເດີວ່າຊັ້ນ ເວົ້າຊື່ກໍໄດ້ເນາະ ຫຼານນີ້ຊື່ໄດ ບອກທ້າວໄດຫັ້ນເຝົ້າລົດເນາະ ວ່າ ດຽວຂ້ອຍຊິໄປໄລ່ເງິນກັບມັນ ເພາະວ່າຕ້ອງເອົາລົດອອກມາຈາກໂຮງງານເດ້ ຢ້ານວ່າເຂົາຊິມາກວດ ເຂົາຊິມາເຈີອີ່ຫຍັງຫັ້ນນະ ກໍເລີຍວ່າເອົາລົດອອກມາເຊື່ອງກ່ອນວ່າຊັ້ນຊະ ຫ່າງຈາກໂຮງງານກໍຊິປະມານເກືອບໆ 300-400 ແມັດເນາະ ຫ່າງກັນ. ບາດນີ້ໝໍໄດກໍບໍ່ໄດ້ຄິດອີ່ຫຍັງເນາະ ກໍນັ່ງ ແຕ່ກີ້ຫັ້ນຫຼິ້ນໂທລະສັບໄອໂມບາຍບໍ ຫຼືວ່າໂນເກຍເນາະ ທີ່ວ່າມັນມີເກມງູນະ ແລ້ວກໍມີໄຟສາຍເນາະ ແຕ່ວ່າບໍ່ທັນຟັງເພງໄດ້ດອກ ຟັງໄດ້ແຕ່ວິທະຍຸອີ່ຫຍັງແຫຼະ. ມັນກໍຫຼິ້ນເກມເນາະ ຫຼິ້ນເກມງູນະ ນັ່ງນອນຫຼິ້ນຢູ່ລົດຮອນໄດນະ ແລ້ວກໍເອົາກະຈົກຂ້າງລົງເຄິ່ງໜຶ່ງເນາະ ໃຫ້ອາກາດຖ່າຍເທ ກໍນອນຫຼິ້ນຄົນດຽວເນາະ ພໍ່ອາຍຸນກໍໄປໄລ່ເງິນກັບຄົນຈີນອີ່ຫຍັງແຫຼະ. ແລ້ວສັກພັກໜຶ່ງເນາະ ໝໍໄດນີ້ເພິ່ນໄດ້ຍິນສຽງຜົວເມຍ ຫຼືວ່າຄອບຄົວທະເລາະກັນຫັ້ນນະ ຜິດຖຽງກັນເນາະ ແບບວ່າ ກໍເລີຍຄິດວ່າ ເອະ ເດິກດື່ນປານນີ້ ຜູ້ໃດມາຜິດມາຖຽງກັນ ແຖວນີ້ມີເຮືອນຄົນເສີຍເນາະ ຫາກແນມໄປເທົ່າໃດກໍມີແຕ່ມືດ ມັນເປັນແຕ່ທົ່ງນາເດ້ ແລ້ວກໍມີກົກໝາກຂາມ ກົກໝາກມ່ວງ ມັນເປັນເຂດບ້ານເກົ່າຫັ້ນນະ. ກໍແນມເບິ່ງກໍເນາະ ກໍມີແຕ່ທົ່ງນາກັບຕົ້ນໄມ້ຫຍັງຫັ້ນນະ ຄືວ່າບໍ່ເຫັນເຮືອນຄົນ ກໍຄືວ່າຕົວເອງຫູຝາດຫູແຫວ່ວເນາະ ບາດນີ້ກໍບໍ່ໄດ້ໃສ່ໃຈ. ໄດ້ຍິນອີກ ບາດນີ້ໄດ້ຍິນສຽງຜູ້ຍິງໄຫ້ເນາະ ສຽງໄຫ້ໂຫຍຫວນເນາະ ສຽງຂອງຜູ້ຍິງນະ ແລ້ວກໍສຽງເດັກນ້ອຍໄຫ້ ຄືຈັ່ງວ່າຜູ້ຍິງນີ້ກ່ອມລູກຫັ້ນນະ ກ່ອມລູກ ແລ້ວກໍສຽງເດັກນ້ອຍໄຫ້ແດ່ ສຽງຜູ້ຍິງໄຫ້ແດ່ ສະຫຼັບກັນໄປສະຫຼັບກັນມານະ. ບາດນີ້ເພິ່ນວ່າສຽງນະມັນເຢັນເນາະ ຕື່ມກັບອາກາດທີ່ມັນເຢັນ ມັນມືດ ມັນງຽບ ກໍຮູ້ສຶກຢ້ານເນາະ ສຽງນະມັນໂຫຍຫວນເປັນຕາຢ້ານແຮງ ກໍເລີຍເອົາກະຈົກຂຶ້ນເນາະ ເອົາກະຈົກຂຶ້ນ ແລ້ວກໍນັ່ງໃນລົດ ແບບວ່າບໍ່ຢາກຍິນຫັ້ນນະ. ຫາກເພິ່ນເຂົ້າໃຈວ່າຜົວເມຍຜິດກັນຫຍັງຫັ້ນແຫຼະ ບໍ່ໄດ້ຄິດອີ່ຫຍັງທີ່ວ່າມັນອັນນັ້ນ ບໍ່ຄິດໃສ່ວ່າຜີສາງນາງໄມ້ດອກ ຄິດແຕ່ວ່າຜົວເມຍຜິດກັນແລ້ວເຮົາບໍ່ຢາກຍິນຫັ້ນນະ ແບບວ່າສຽງມັນເປັນຕາຢ້ານຈັ່ງຊັ້ນແຫຼະ ໃນຄວາມຮູ້ສຶກເນາະ ກໍບອກບໍ່ຖືກເນາະ ອາການຕອນນັ້ນ ເພິ່ນວ່າ ກໍເລີຍເອົາກະຈົກຂຶ້ນ ນັ່ງໃນລົດ ຮ້ອນກໍຮ້ອນ. ແລ້ວສັກພັກໜຶ່ງພໍ່ອາຍຸນກໍມາເນາະ ພໍ່ອາຍຸນມາແບບໄລ່ເງິນຫຍັງມາແລ້ວນະ ກໍມາຂຶ້ນລົດ ພໍດີໝໍໄດກໍຖາມວ່າ ອັນນັ້ນ ຖາມພໍ່ອາຍຸນວ່າ ແມ່ນຜູ້ໃດເດິກດື່ນປານນີ້ມາຜິດກັນ ໄດ້ຍິນສຽງຄົນໄຫ້ ໄດ້ຍິນສຽງເດັກນ້ອຍໄຫ້ ໄດ້ຍິນສຽງຜົວເມຍຜິດກັນອີ່ຫຍັງ ຖືບເຮືອນຖືບຊານຫຍັງນະ ເພິ່ນວ່າ. ພໍ່ອາຍຸນກໍບໍ່ປາກເນາະ ບໍ່ປາກແບບລາວຮູ້ແລ້ວນະ ບໍ່ປາກ. ພໍ່ອາຍຸນກໍເມືອຮອດເຮືອນ ບາດນີ້ໄລ່ເງິນເນາະ ແມ່ອາຍຸນກໍມາໄລ່ວ່າໄດ້ບໍ່ເສຍບໍ່ ມາສະຫຼຸບບັນຊີຫຍັງນະ. ບາດນີ້ພໍດີພໍ່ກໍເລີຍຖາມວ່າ ໄດ ເຈົ້າລອງເວົ້າໃຫ້ນ້າສາວເຈົ້າຟັງເບິ່ງວ່າເຈົ້າເຈີຈັ່ງໃດ. ເພິ່ນກໍເລົ່າໃຫ້ແມ່ອາຍຸນຟັງນະ ແມ່ອາຍຸນກໍຫົວເນາະ ຫັ້ນແຫຼະ ຢູ່ບ່ອນອັນນັ້ນເຈົ້າໄປຈອດລົດຫັ້ນ ກໍຄືມັນຊິມີເຮືອນ ຄືອາຍຸນເຄີຍເລົ່າມາຕະຫຼອດເນາະວ່າເຮືອນຜີຊຸດແດງເນາະ ທີ່ວ່າລາວໄດ້ກິນຢາຕາຍ ແລ້ວກໍຕາຍທ້ອງກົມເນາະ ລາວເສຍໃຈຈາກຄວາມຮັກນີ້ແຫຼະ ພໍ່ແມ່ກີດກັນເນາະ ເລື່ອງອັນນັ້ນແຟນລາວ ຫຼືວ່າເລື່ອງຜົວເລື່ອງເມຍເນາະ ພໍ່ແມ່ກີດກັນອີ່ຫຍັງ. ກ່ອນລາວຊິກິນຢາຕາຍ ລາວກໍແຕ່ງໂຕເນາະ ໃສ່ຊຸດສີແດງເນາະ ຊຸດໄໝສີແດງ ແຕ່ງໜ້າແຕ່ງຕາ ຄ້າຍໆຄືວ່າເຮົາຊິໄປວັດ ຄ້າຍໆຄືເຮົາຊິໄປງານບຸນຫຍັງຫັ້ນນະ ທາສີສົບອີ່ຫຍັງ ແລ້ວລາວກໍກິນຢາຕາຍໃນຫ້ອງເນາະ ກໍເລີຍແບບ ມັນກໍເລີຍຫ້ຽນເລີຍ ເຮືອນຫຼັງນັ້ນ ໃຜກໍຢູ່ບໍ່ໄດ້ເນາະ ແລ້ວຄົນໄປລ້ຽງງົວລ້ຽງຄວາຍ ຫຼືວ່າຄົນຜ່ານໄປຜ່ານມາກໍເຈີດີຕະຫຼອດເນາະ ຢູ່ເຮືອນຫຼັງນັ້ນ. ແລ້ວບາດນີ້ໝໍໄດພັດບໍ່ຮູ້ເນາະ ແຕ່ເພິ່ນຮູ້ບາດນີ້ ໂອ້ ເພິ່ນກໍຢ້ານຄືກັນເນາະ. ແລ້ວບໍ່ແມ່ນແຕ່ເທື່ອດຽວເນາະ ອັນນີ້ອ້າຍນ້ອງທະຫານເນາະ ແຕ່ກ່ອນຫັ້ນມັນຊິມີຮ້ານຜູ້ສາວ ຫຼືວ່າຮ້ານ ເອົາງ່າຍໆຄືຮ້ານຜູ້ສາວຮ້ານນີ້ແຫຼະ ເຂົາກໍເລີຍພາຜູ້ສາວເນາະ ແບບຜູ້ບ່າວນະ ພາຜູ້ສາວໄປກິນຕຳສົມເນາະ ໄປກິນໝາກຂາມອີ່ຫຍັງນີ້ແຫຼະ. ກະມັນ ເພາະວ່າແຖວນັ້ນມັນເປັນບ້ານເກົ່າເດ້ ກໍພາຜູ້ສາວໄປກິນສົມໝາກຂາມເນາະ ແລ້ວກໍໄປນັ່ງພັກຜ່ອນຢູ່ກ້ອງກະລາງເຮືອນ ກະລາງເຮືອນຫຼັງນັ້ນແຫຼະ ມັນຊິເປັນເຮືອນໄມ້ສອງຊັ້ນເນາະ ຕັ້ງຢູ່ກາງທົ່ງນາ ແລ້ວກໍມີກົກໝາກຂາມ ກົກໝາກມ່ວງອ້ອມຮອບຫັ້ນນະ. ກໍຄິດວ່າເປັນເຮືອນນາ ເຮືອນຫຍັງກໍທົ່ວໄປເນາະ ບໍ່ມີຄົນຢູ່ນະ ໄປນັ່ງກິນສົມໝາກຂາມ. ບາດນີ້ກາງເວັນແສກໆນີ້ແຫຼະ ໄປນຳກັນຫັ້ນສີ່ຄົນເນາະ ຍິງສອງຊາຍສອງ ມີຄົນນີ້ຖືບເຮືອນໃສ່ເນາະ ຜູ້ເພິ່ນນັ່ງຢູ່ກະລາງ ຢູ່ໃຕ້ທຸນບ້ານຫັ້ນນະ ແລ້ວທາງເຮືອນນີ້ມີຄົນຖືບໄມ້ແປ້ນໃສ່ ຖືບທີວິນຖືບສອງບາດເນາະ ຄິດວ່າກໍແນມເບິ່ງໜ້າກັນຫັ້ນແຫຼະ. ຮູ້ຢູ່ວ່າມັນເປັນເຮືອນຮ້າງ. ບາດນີ້ຖືບອີກເທື່ອທີສອງ ມີແຕ່ວ່າແລ່ນໂຕໃຜໂຕມັນເລີຍເນາະ, ຖິ້ມຜູ້ສາວເລີຍ ອັນຄວາມວ່າຢ້ານນະ. ແລ້ວຊາວບ້ານເຂົາໄປລ້ຽງງົວລ້ຽງຄວາຍເນາະ, ເຂົາປ້ອງຜ່ານໄປຜ່ານມານະ, ເຂົາກໍເຫັນເນາະ ເພິ່ນນັ່ງກ້ອຍອູລູກເພິ່ນ, ບາງເທື່ອເພິ່ນກໍອຸ້ມລູກເພິ່ນ, ບາງເທື່ອເພິ່ນກໍຢືນຢູ່ບົນປ່ອງອ້ຽມ, ຢືນບົນປະຕູຫຍັງນະ, ເຂົາເຈີຕະຫຼອດເນາະ. ແລ້ວຕອນນັ້ນອາຍຸນກໍຍັງຈື່ຢູ່ວ່າແມ່ອາຍຸນກໍຖືກຫຼອກເນາະ, ເພາະວ່ານາອາຍຸນກັບນາເພິ່ນມັນຕິດກັນ. ຕອນນັ້ນອາຍຸນຍັງນ້ອຍ, ຊ່ວງເວລາປະມານ 4-5 ໂມງ, ປະມານ 5-6 ໂມງແລງນີ້ແຫຼະ, ອາຍຸນຫັ້ນກໍນັ່ງຫຼິ້ນກັບນ້ອງເນາະ, ຫຼິ້ນນຳໄຮ່ນານີ້ແຫຼະ, ຫຼິ້ນຢູ່ໃຕ້ກົກມະຂາມ. ພໍ່ອາຍຸນກໍປັ່ນຄັນໄຖນາ, ບາດນີ້ແມ່ອາຍຸນກໍໄປຫາປ່ອຍນ້ຳນາເນາະ, ເພາະວ່ານາອາຍຸນຫັ້ນມັນເປັນນາເຮື້ອ, ເປັນນາເຮື້ອ ນາຊາວໃໝ່ ນາຂຸດໃໝ່ຫັ້ນນະ, ນ້ຳມັນກໍ ມັນຊິບໍ່ມີປານໃດເນາະ, ເພາະວ່າດິນມັນມີບ່ອນ ມັນບໍ່ທັນພຽງຫັ້ນນະ, ມັນເປັນບ່ອນຕ່ຳບ່ອນສູງ, ບ່ອນໃດຕ່ຳມັນກໍຊິມີນ້ຳເນາະ, ບ່ອນໃດສູງມັນກໍ ເຂົ້າມັນກໍຊິຕາຍຫຍັງນະ. ເພາະວ່ານາພວກເພິ່ນຫັ້ນ ນາເຮືອນທຸກຄົນກິນຢາຕາຍຫັ້ນ, ນາເພິ່ນເປັນນາຫຼາຍປີແລ້ວເນາະ, ນ້ຳມັນກໍມີ, ແມ່ກໍເລີຍໄປຂຸດເອົາປ່ອຍເອົານ້ຳນາເພິ່ນຫັ້ນແຫຼະ. ຫາກທີ່ຈິງແລ້ວເອື້ອຍນ້ອງເພິ່ນກໍຮູ້ຈັກກັບແມ່ເນາະ, ກໍໄປຂຸດປ່ອຍນ້ຳນາເພິ່ນ. ບາດນີ້ເພິ່ນຖືບເຮືອນໃສ່ແມ່ອາຍຸນເນາະ, ຖືບໃສ່ຕຶ້ງໆໆ ສາມບາດ. ຖືບເຮືອນໃສ່ປັບ ແມ່ກໍ ລາວກໍຕັ້ງສະຕິເນາະ, ຫາກລາວບໍ່ໄດ້ແລ່ນ ລາວກໍຍ່າງມາເລີຍເນາະ, ລາວກໍຈົມປາກຈົມຄໍ ໂອ້ຍ ຂໍນ້ຳໂຕນີ້ກໍຮ້າຍກໍດ່າກັນເນາະ, ກໍເຮັດໃຫ້ກັນຢ້ານ. ແມ່ວ່າ ບໍ່ແມ່ນຊິບໍ່ຮູ້ຈັກກັນ, ແມ່ວ່າ ໃນແຕ່ກີ້ຕອນລາວເປັນສາວກໍຮູ້ຈັກກັບແມ່ອາຍຸນຫັ້ນນະ, ຂະໜາດອາຍຸນເອງຍັງນ້ອຍ ລາວກໍຍັງໄດ້ອຸ້ມອາຍຸນເນາະ, ຕອນລາວຍັງມີຊີວິດນະ. ແມ່ວ່າ ຂ້ອຍມາຂໍນ້ຳເຈົ້າຊື່ໆ ລາວວ່າ ນ້ຳນາຂ້ອຍບໍ່ມີ ລາວວ່າ. ກໍຄືຊິແບບວ່າເພິ່ນທັກເພິ່ນທາຍຫຍັງແຫຼະເນາະ, ແຕ່ວ່າເຈີເນາະ. ແມ່ອາຍຸນມາປັບລາວກໍວ່າ ເມືອ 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 ແມ່ວ່າ. ຊວນພວກອາຍຸນເມືອ, ພໍ່ເມືອ ຈັ່ງເມືອເນາະ. ເພາະວ່າພໍ່ແມ່ອາຍຸນເຮັດວຽກ ລາວມັກຊິເຮັດຈົນຄ່ຳ ແລ້ວກໍຈັ່ງເມືອຢູ່ນາ. ຕອນນັ້ນມາລາວກໍເລີຍບໍ່ກ້າເນາະ, ວ່າຕາເວັນຕົກພູປັບ ເພິ່ນຊິເກັບເຄື່ອງເມືອໂລດນະ, ຢູ່ນາບໍ່ກ້າຢູ່ຮອດອັນນັ້ນ ຮອດຄ່ຳຮອດມືດເນາະ, ເພາະວ່ານາໃກ້ກັນ ແລ້ວກໍມັນເປັນຕາຢ້ານເນາະທຸກຄົນ. ອັນນີ້ກໍແມ່ນເລື່ອງລາວປະສົບການທີ່ເກີດຂຶ້ນຈິງເນາະ ກັບຄົນຮູ້ຈັກຮັກແພງ ຄອບຄົວຂອງອາຍຸນເນາະ. ຖ້າຢາກຟັງເລື່ອງຜີຫຼອນໆ ກໍຢ່າລືມໄປຕິດຕາມໃນຊ່ອງຢູທູບຂອງອາຍຸນເດີທຸກຄົນ. ຂອບໃຈທີ່ຕິດຕາມເນາະ. ຜູ້ໃດແດ່ເຄີຍຫຼິ້ນໝາກອີເຕົາເນາະ, ຫຼິ້ນໝາກອີເຕົາ ຫຼືວ່າຫຼິ້ນໄຮໂລແຫຼະ ທີ່ວ່າເຮົາມີຝາກະຕິບເຂົ້າມາປິດນະທຸກຄົນ ແລ້ວກໍສັ່ນນະ ແລ້ວກໍລົງເນາະ ໃຫ້ລົງ ກຸ້ງຫອຍປູປານະ ຕ່ຳສູງເນາະ. ອັນນີ້ແຕ່ກີ້ແຕ່ກ່ອນແມ່ອາຍຸນກໍເຄີຍເປັນແມ່ໝາກອີເຕົາຄືກັນເນາະ ເປັນພໍ່ຄ້ານະ. ວ່າແຕ່ມີງານບຸນທົ່ງ ງານບຸນບ້ານ ແຖວເຂດມໍ່ໃກ້ຄຽງນີ້ ພໍ່ກັບແມ່ຊິຂີ່ລົດມໍເຕີໄຊເກົ່າໆແຫຼະໄປເນາະ ປູສາດ ປູໝາກອີເຕົາລາວລົງ ແລ້ວສັ່ນເນາະ. ບາງຄືນກໍໄດ້ກຳໄລ 7-8 ແສນ 4-5 ແສນ ຫຼືເປັນລ້ານກໍມີເນາະ. ແຕ່ບາງຄັ້ງກໍເສຍ ກໍຫຼຸບຄືກັນເນາະ. ເຈີລູກຄ້າທີ່ວ່າເຂົາເຈົ້າດວງດີນະ ກໍມີໄດ້ມີເສຍເນາະ ເປັນເລື່ອງປົກກະຕິ ເພາະວ່າມັນເປັນການພະນັນຢູ່ແລ້ວເນາະ. ຕ່າງແຕ່ວ່າມັນຖືກກົດໝາຍ ບ່ອນທີ່ວ່າເຂົາອະນຸຍາດໃຫ້ໄປສັ່ນ ໃຫ້ໄປສ້າງສີສັນຢູ່ຕາມບຸນຕາມງານເນາະ ຕາມບ້ານນອກຕ່າງໆ. ແຕ່ກີ້ນີ້ຊິມີຫຼາຍເນາະ ແຕ່ວ່າດຽວນີ້ກໍຍັງມີຢູ່ເນາະ ຕາມເຂດບ້ານນອກເຮົາ. ກໍເປັນແມ່ໝາກອີເຕົາຄືຈັ່ງຊັ້ນແຫຼະ. ແລ້ວບາດນີ້ມີຢູ່ອ້າຍອັນໜຶ່ງເນາະ ລາວຫັ້ນເປັນຄົນທີ່ວ່າລົງໝາກອີເຕົານີ້ໄດ້ເນາະ ມີແຕ່ໄດ້ ບໍ່ເຄີຍເສຍ. ຄົນອື່ນໆນີ້ກໍຊິມີໄດ້ມີເສຍເນາະ ແຕ່ສ່ວນໃຫຍ່ແລ້ວກໍຊິເສຍແຫຼະຫຼັກໆ ແຕ່ວ່າລາວນີ້ມີແຕ່ໄດ້ເນາະ. ລາວຫັ້ນໄປລົງໝາກອີເຕົາກັບແມ່ ເອີ້ນວ່າແມ່ຂາໃຫຍ່ນະ ທີ່ວ່າເຂົາເຈົ້າແບບ ເວລາເຂົາອອກງານງານໜຶ່ງນີ້ ເຂົາຊິມີສອງສາມເຈົ້າເນາະ ກໍຄືແບບວ່າ ຂ້ອຍກໍສັ່ນ ລູກຂ້ອຍກໍສັ່ນ ຫຼານຂ້ອຍກໍສັ່ນນະ ເປັນສາຂາດຽວກັນເນາະ. ບາດນີ້ເພິ່ນໄປສັ່ນນຳລູກເຂົາຫັ້ນ ເພິ່ນໄດ້ແລ້ວເນາະ ໄດ້ລູກເຂົາຈົນເບິດໂຕແລ້ວ ຈົນມາຂໍເງິນນຳແມ່ໃຫຍ່ນະ ມາຂໍເງິນນຳແມ່ໃຫຍ່ ເອົາໄປຫຼິ້ນ ໄປຫຼິ້ນກັບເພິ່ນໄດ້ອີກເນາະ. ໄດ້ບາດນີ້ເຂົາກໍເລີຍເຊີນໃຫ້ເພິ່ນນັ້ນ ແມ່ນະເຂົາຍອມ ເຂົາວ່າຈະໄປຫຼິ້ນນຳແມ່ໃຫຍ່ຂອງເພິ່ນ ເຂົາວ່າ ເພິ່ນກໍມາຫຼິ້ນນຳແມ່ໃຫຍ່ ມາຫຼິ້ນນຳແມ່ໃຫຍ່ ເພິ່ນກໍໄດ້ເງິນເຂົາເນາະ ໄດ້ຫຼາຍຂະໜາດ ໄດ້ເງິນນີ້ ໂອ້ຍ ແຕ່ກີ້ນີ້ເພິ່ນໄດ້ຈົນວ່າ 4-5 ລ້ານພຸ້ນເນາະ 4-5 ລ້ານກີບ ກໍຖືວ່າຫຼາຍພໍສົມຄວນໄດ໋ຕອນນັ້ນເນາະ ສະໄໝແຕ່ກີ້ ເພິ່ນໄດ້ 4-5 ລ້ານກີບ ໂອ້ ແມ່ເຂົາຈົນຊິເບິດເນື້ອເບິດໂຕເນາະ. ບາດນີ້ຄົນຫັ້ນ ຈາກທີ່ວ່າເຂົາຊິໄປເບິ່ງລຳວົງເບິ່ງໝໍລຳຫັ້ນ ຈົນຊິບໍ່ມີນະ ມາຫຸ້ມເບິ່ງແຕ່ເພິ່ນນະ ມາຫຸ້ມເບິ່ງແຕ່ເພິ່ນ ຜູ້ໃດເພິ່ນພໍໃຈເພິ່ນກໍໃຫ້ເງິນເຂົາເນາະ ແຈກຕິບ ໃຫ້ເງິນເຂົາ ຜູ້ໃດເພິ່ນພໍໃຈ ເວົ້າຖືກໃຈເພິ່ນຫັ້ນນະ ວ່າແຕ່ເພິ່ນລົງໂຕໃດນີ້ ແມ່ນຄົນຊິລົງນຳ ລົງນຳເນາະ ລົງຕ່ຳເຂົາກໍລົງຕ່ຳນຳເພິ່ນ ລົງສູງເຂົາກໍລົງສູງນຳເພິ່ນຫັ້ນນະ ຈົນແບບແມ່ເຂົາບໍ່ໃຫ້ລົງນຳເນາະ ເຂົາຈົນຈຳກັດຄົນວ່າໃຫ້ລົງໄດ້ແຕ່ຫ້າຄົນ ສາມຄົນຫັ້ນນະ ໃຫ້ລົງນຳລາວຫັ້ນ ເຂົາຈົນຈຳກັດເງິນລາວຫຼິ້ນເນາະ ເພາະວ່າລາວລົງມັນມີແຕ່ໄດ້ ໄດ້ ໄດ້ ແມ່ນີ້ ຊິໂກງວິທີໃດ ເຂົາກໍຊິມີເທັກນິກເຂົາເນາະ ກໍບໍ່ແພ້ເນາະ ຖືວ່າ ໂອ້ ໝໍນີ້ດວງແຂງຂະໜາດ ເຂົາວ່າລາວຕ້ອງມີແນວຂອງດີແຫຼະ ບໍ່ແມວຕາເພັດກະຫາງງູ ບໍ່ເອີ້ນວ່າຫາງງູອີ່ຫຍັງ ມັນມີຂອງດີ ຂອງເຄື່ອງລາງຂອງຂັງ ເຂົາວ່າລາວຕ້ອງມີຂອງດີດອກ ລາວວ່າ ອ້າຍນີ້ມີແຕ່ໄດ້ກັບໄດ້ ກໍບໍ່ແມ່ນວ່າຊິໄດ້ຄູ່ບາດດອກ ກໍມີບາດໄດ້ບາດເສຍ ແຕ່ວ່າສ່ວນໃຫຍ່ແລ້ວລາວຊິໄດ້ຫັ້ນນະ ແມ່ຈົນຊິເບິດໂຕ. ບາດນີ້ແມ່ກໍເລີຍບອກວ່າ ໃຫ້ເຈົ້າມາເປັນແມ່ ຂ້ອຍຊິເປັນຄົນລົງ ໃຫ້ເຈົ້າມາເປັນແມ່ ຂ້ອຍຊິເປັນຄົນລົງ. ລາວວ່າ ບໍ່ ລາວວ່າ ຂ້ອຍເປັນແມ່ບໍ່ໄດ້ ລາວວ່າ ຂ້ອຍເປັນແມ່ໝາກອີ່ເຕົ່າ ລາວວ່າ ຫ້ວຍ ຂ້ອຍກໍຢາກໄດ້ເງິນເຈົ້າຄືກັນ ລາວວ່າ ເຈົ້າມາເປັນລູກຄ້າ ເຈົ້າມາເປັນຄົນລົງ ຂ້ອຍບໍ່ໄດ້ ລາວວ່າ ຂ້ອຍຢາກໃຫ້ເຈົ້າມາລົງ. ກໍຜິດຖຽງກັນຫັ້ນນະ ແບບວ່າແມ່ເຂົາກໍຢາກຫາເລື່ອງຫັ້ນແຫຼະ ຢາກໄດ້ເງິນຄືນວ່າຊັ້ນຊະ ຢາກຫາເລື່ອງວ່າລາວຂີ້ໂກງ ຢາກແນວນັ້ນແນວນີ້ ລາວຊິເຊົາກໍບໍ່ໃຫ້ເຊົາ. ບາດນີ້ກໍຜິດຖຽງກັນໃນງານນະເນາະ ຜິດຖຽງກັນ ຜິດຖຽງກັນ ລາວກໍຫອບເງິນໄປເນາະ ລາວກໍວ່າ ໂອ້ ຄັນຊິເຮັດແນວນີ້ ຂ້ອຍບໍ່ຫຼິ້ນແລ້ວ ລາວວ່າ ຂ້ອຍຊິເຊົາ ລາວວ່າ. ແມ່ກໍບໍ່ພໍໃຈເນາະ ຈົນຊິເຖິງຂັ້ນວ່າຊິລົງມືຕີກັນຫັ້ນນະ ແຕ່ວ່າລາວອາຍເພິ່ນຫັ້ນ ລາວກໍບໍ່ຢາກຕີດອກ ແນວລາວໄດ້ເງິນເນາະ ກໍມີກອງຫຼອນບ້ານມາຫ້າມມາຫຍັງຫັ້ນແຫຼະ ກໍແຍກຍ້າຍກັນໄປເນາະ. ແມ່ນະກໍເລີຍຈື່ໜ້າອ້າຍນະໄວ້ເນາະ ແບບຄັບແຄ້ນໃຈນະ ເພິ່ນເສຍເງິນເພິ່ນເບິດຫຼາຍ. ແລ້ວພໍດີມີອີກບຸນ ເປັນບຸນທົ່ງເນາະ ຊ່ວງຍາມແລ້ງເຂົາຈັດຕາມທົ່ງໄຮ່ທົ່ງນານະ ເອີ້ນວ່າບຸນທົ່ງບຸນບ້ານເນາະ ເຂົາກໍໄປຫຼິ້ນກິນເຂົ້າປຸ້ນກັນຢ່າງນີ້ແຫຼະ ກາງຄືນກໍມີລຳວົງເນາະ ມີໝໍລຳຈັ່ງນີ້ແຫຼະ ເປົ່າແຄນ ຫຼິ້ນເຄື່ອງດົນຕີເນາະ ກໍມີຄົນໄປຫຼິ້ນຫຼາຍເນາະ ເຕັ້ນໜ້າລຳວົງນີ້ຂີ້ໄງ່ກຸ້ມໝົດແລ້ວ ສະໄໝແຕ່ກີ້ແຕ່ກ່ອນເນາະ ເດືອນແຈ້ງ ກໍມີ ຄືງານບຸນບ້ານນອກເຮົາແລ້ວເນາະ ກໍມີໄພ້ໄຮໂລ ມີຫຍັງລະ ຂອງຫຼິ້ນຫຼາຍ. ບາດນີ້ອ້າຍເພິ່ນລາວກໍໄປເນາະ ລາວໄປບາດນີ້ລາວຈື່ແມ່ເນາະ ລາວຈື່ວ່າແມ່ເພິ່ນເຄີຍຜິດກັບລາວ ລາວບໍ່ຫຼິ້ນເນາະ ລາວບໍ່ເຂົ້າໃກ້ເພິ່ນ ລາວກໍໄປຫຼິ້ນບ່ອນອື່ນ ຫຼິ້ນບ່ອນອື່ນລາວໄດ້ເງິນສ່ຳສີ່ຫ້າແສນ ສ່ຳວ່າພໍຫຼິ້ນໄດ້ຄືນລາວກໍເຊົາເນາະ ເພາະວ່າເທື່ອນີ້ລາວມາໄກເດ້ ລາວມາກັບໝູ່ລາວສອງຄົນ ລາວມາໄກແລ້ວລາວກໍຢ້ານ ຢ້ານເມືອແລ້ວເຂົາຊິລັດຂ້າລັດຕີລັດປຸ້ນລັດຫຍັງຫັ້ນນະ. ລາວກໍເລີຍວ່າ ໄດ້ສ່ຳນັ້ນກໍພໍແລ້ວ ພໍແຕ່ມີເງິນກິນເບຍວ່າຊັ້ນຊະ. ແລ້ວກໍມີຜູ້ແສບຜູ້ສາວມາຫາລາວຫຼາຍເນາະ ລາວກໍເປັນຄົນຄ່ອນຂ້າງຈະໜ້າຕາດີ ເວົ້າຈາມ່ວນເນາະ. ບາດນີ້ຄືນນັ້ນລາວກໍຫຼິ້ນເນາະ ຫຼິ້ນ ແລ້ວກໍມີຜູ້ສາວສອງຄົນມາຫາລາວ ລາວກໍກິນເນາະ ລ້ຽງຜູ້ສາວ ກິນຈົນວ່າມ່ວນຂະໜາດນະ. ແຕ່ກີ້ນີ້ເຫຼົ້າຫາຍເອົາເດ້ ເຫຼົ້າຫາຍໃສ່ຖົງຂາວ ແມ່ວ່າ ກໍກິນເນາະ ຫຼິ້ນມ່ວນຈົນວ່າລາວເມົາ ເມົາບາດນີ້ກໍຂີ່ລົດຖີບເມືອ ຂີ່ລົດຖີບເມືອ ບາດນີ້ໄປຮອດຢູ່ບ່ອນ ອອກໄປຈາກໝູ່ບ້ານເນາະ ທ້າຍໆໝູ່ບ້ານມັນຈະມີຂົວ ມັນຈະເປັນຂົວໄມ້ເນາະ ຂົວໄມ້ ແບບຄືສະໄໝແຕ່ກີ້ຫັ້ນແຫຼະ ຂົວໄມ້ ຕາມເຮົາເຫັນຕາມບ້ານນອກຫັ້ນແຫຼະ. ຕອນນັ້ນກໍເວລາກໍຊິເດິກເຕີບແລ້ວ ຫາກບໍ່ຮູ້ວ່າຈັກໂມງເນາະ ຄົນກໍເລີ່ມທະຍອຍເມືອເບິດແລ້ວ. ອາກາດກໍເປັນໜາວໆເນາະ ຄືນນະ ລາວກໍຂີ່ລົດເມືອກັບໝູ່ລາວ ຄ່ອຍເມືອເດືອນແຈ້ງເນາະ. ເມືອບາດນີ້ມີຄົນລັດ ລັດຢູ່ບ່ອນຫົວຂົວ ຜູ້ຊາຍປະມານສາມສີ່ຄົນເນາະ ມີໄມ້ ມີມີດ ມີຫຍັງນີ້ລັດ ລັດແລ້ວກໍຖາມວ່າ ຜູ້ໃດຊື່ສອນວ່າຊັ້ນ ຊື່ສອນ ລາວວ່າບໍ່ຈັກ ລາວວ່າແທ້ໆແມ່ນລາວລະຊື່ສອນ ອ້າຍທີ່ວ່າຜູ້ເຂົາຫຼິ້ນໄພ້ເກັ່ງໆຫັ້ນແຫຼະ ອັນນີ້ແມ່ນຊື່ນາມສົມມຸດເດີທຸກຄົນ. ລາວກໍວ່າບໍ່ຈັກ ເຂົາວ່າ ຊິບໍ່ຈັກຈັ່ງໃດ ເຂົາວ່າ ຂ້ອຍຕິດຕາມເຈົ້າມາດົນແລ້ວ ເຈົ້າຈື່ບໍ່ ເຈົ້າໄປເອົາເງິນໃຜມາ ເຈົ້າໄປສ້າງຄວາມບາດໝາງກັບໃຜ? ລາວວ່າ ໂອ້ ຂ້ອຍບໍ່ຈື່ດອກ ຂ້ອຍໄປໃສ ບໍ່ແມ່ນຂ້ອຍຊິຢາກສ້າງສັດຕູ ລາວກໍເວົ້າດີຊັ້ນນີ້ລະ. ກໍເວົ້າກັນໜ້ອຍໜຶ່ງເນາະ ຄືໜຶ່ງກໍມີຄົນມາທາງຫຼັງ ເຂົາກໍເມາະລາວ ເອົາໄມ້ນີ້ຕີງ່ອນລາວ ລາວກໍລົ້ມລົງ ລົ້ມລົງ ບາດນີ້ໝູ່ລາວ ເຂົາກໍເມາະຄືກັນ ຕີໝູ່ລາວ ຕີນີ້ ແຕ່ວ່າໝູ່ນີ້ເຂົາຟາດບາດໜຶ່ງສອງບາດ ແລ້ວເສຍຫຼັກ ແລ້ວແລ່ນໄປເລີຍນະ ແລ່ນເຂົ້າປ່າໄປເລີຍ. ໝູ່ນີ້ລອດ ແຕ່ວ່າລາວນີ້ໄປບໍ່ຫວິດເນາະ ໄດ້ເຂົາຈ້ອງຊິຫຼິ້ນງານລາວຜູ້ດຽວ ແຕ່ວ່າເຂົາເມາະລາວ ຕີລາວແບບໝູແບບໝານີ້ ເມາະລາວ ຫົວກະໂຫຼກນີ້ແຕກເບິດເນາະ. ຈັກຕາຍບໍ່ຕາຍແຫຼະ ເຂົາກໍເອົາໄປໂຍນຖິ້ມລົງຂົວ ໂຍນຖິ້ມບົນຂົວນ້ຳ. ແຕ່ກີ້ແຖວນັ້ນມັນເປັນຍາມແລ້ງແລ້ວເນາະ ນ້ຳມັນບໍ່ມີດອກ ມັນມີແຕ່ຫີນ ກໍໂຍນລາວລົງໄປ ແລ້ວກໍໂຍນລົດຖີບລາວລົງໄປ ວ່າຊິໃສ່ຮ້າຍວ່າລາວນີ້ຂີ່ລົດເມົາແລ້ວກໍຕົກຂົວຕາຍນະ. ແຕ່ທີ່ຈິງແລ້ວໝູ່ລາວເດ້ບັດລອດໄປໄດ້ເນາະ ເຂົາກໍຮູ້ນະ ແບບວ່າເພິ່ນກໍຜິດແຜນເພິ່ນແຫຼະ ທີແລກວ່າຊິຂ້າຄົນດຽວ ແຕ່ເຫັນເຂົາມາສອງຄົນ ແລ້ວກໍຈຳເປັນໄດ້ຂ້າເບິດສອງຄົນເນາະ ແຕ່ວ່າຜູ້ໜຶ່ງລອດໄປໄດ້. ບາດນີ້ຕື່ນມາຕອນເຊົ້າເນາະ ກໍເປັນເລື່ອງດັງແລ້ວ ອ້າຍຜູ້ນັ້ນລາວລອດເນາະ ລາວຫັ້ນໄປນອນລີ້ຢູ່ປ່າ ລາວບໍ່ກ້າເຂົ້າບ້ານຄົນ ຈົນແຈ້ງແລ້ວ ລາວຈຶ່ງອອກມາລັດຄົນນຳທາງເນາະ ຂໍຄວາມຊ່ວຍເຫຼືອ. ບາດນີ້ເຂົາກໍແຈ້ງບ້ານ ແຈ້ງກອງຫຼອນບ້ານ ແຈ້ງຕຳຫຼວດ ແຈ້ງທະຫານນະ ເຂົາຈຶ່ງວ່າໄປສືບໄປສັງ ໄປສືບກໍສືບຫາ ກໍບໍ່ ຄືວ່າລະເນາະ ກໍບໍ່ຈັກວ່າໃຜຂ້າໃຜຕີລະ ກໍໄປເອົາສົບລາວມາເນາະ ໄປເອົາສົບລາວມາກໍເຮັດພິທີຫຍັງນີ້ແຫຼະ. ບາດນີ້ຄວາມຊວຍມັນກໍໄປຕົກໃສ່ທີ່ຊາວບ້ານເນາະ ຊາວບ້ານນີ້ ຜູ້ໃດຊິຜ່ານໄປຜ່ານມາແຖວນັ້ນຍາມກາງຄືນນີ້ ແມ່ນບໍ່ກ້າແຫຼະ ແມ່ນບໍ່ມີແລ້ວເນາະ ເຂົາຢ້ານເດ້. ແລ້ວພໍດີຜ່ານມາອີກຫຼາຍປີເນາະ ເປັນຊ່ວງບຸນທົ່ງ ກໍມີຄົນທ່ຽວໄປຫຼິ້ນແຫຼະ ທ່ຽວໄປຫຼິ້ນບ້ານນັ້ນບ້ານນີ້ເນາະ. ແລ້ວມື້ນີ້ມັນມີຜູ້ໜຶ່ງເຂົາຈື່ໄດ້ວ່າ ອ້າຍສອນຜູ້ທີ່ລາວຕາຍຢູ່ຄົວແຫ່ງນີ້ນີ້ ເຂົາເອີ້ນວ່າຄົວອ້າຍສອນ ຄົວອ້າຍສອນເນາະ. ເຂົາກໍເລີຍບອກວ່າ ອ້າຍສອນ ແບບເຂົາຮ້ອງຫຍອກກັນນະວ່າ ອ້າຍສອນ ວ່າຊັ້ນ ໄປບອກໝາກອີເຕົານ້ອງນີ້ເດີ ມື້ນີ້ ຖ້ານ້ອງໄດ້ເງິນຫຼາຍ ນ້ອງຊິທຳບຸນໄປໃຫ້ ວ່າຊັ້ນ. ແບບວ່າຂີ່ລົດຖີບຜ່ານ ແລ້ວກໍຮ້ອງເວົ້ານະ ເວົ້າແບບຫຼິ້ນ ເວົ້າຫຼິ້ນໆຫົວໆນະ. ຂີ່ລົດຖີບໄປກັບໝູ່ສອງສາມຄົນນີ້ແຫຼະ ຮູ້ສຶກວ່າລົດນີ້ຄືຈະມີຄົນໂດດຂຶ້ນລົດນີ້ ມັນຍຸດລົງບາດດຽວເນາະ. ຮູ້ສຶກວ່າມັນໜັກ ມັນປັ່ນ ດິນມັນກໍເປັນດິນຂີ້ຊາຍແດ່ນະ ດິນຂີ້ຊາຍຂາວໆ ແຕ່ກີ້ ທາງບໍ່ທັນມີທາງປູຢາງ. ຮູ້ສຶກວ່າລົດໜັກໆ ເຮີ ສູ ວ່າຊັ້ນ ບໍ່ແມ່ນລາວໄປນຳກູລະບໍ ເພິ່ນເວົ້າກັບໝູ່ເພິ່ນຫັ້ນນະ. ກໍພາກັນຫົວເນາະ ກໍບໍ່ໄດ້ສົນໃຈນະ. ໄປບາດນີ້ເດັກນ້ອຍເພິ່ນຫັ້ນ ຊິລົງໂຕໃດກໍຄືວ່າຖືກເນາະ ຊິລົງໂຕໃດກໍຄືວ່າໄດ້ ໄດ້ເງິນຫຼາຍຂະໜາດຄືນນັ້ນ ໄດ້ເປັນລ້ານເນາະ ໄດ້ເງິນນັ້ນ. ໂອ້ ເພິ່ນກໍດີໃຈເນາະວ່າໄດ້ເງິນ. ໂອ້ ເພິ່ນວ່າເກັ່ງອີ່ຫຼີ ໝານຂະໜາດມື້ນີ້ໄດ້ເງິນເປັນລ້ານ ກໍຫຼິ້ນກິນກັບໝູ່ເນາະ ເຕັມມັກວ່າຊັ້ນ ຈົນອີ່ມເນາະ. ເງິນເຫຼືອມາກໍປະມານ 4-5 ແສນພຸ້ນລະ ກິນໄປກໍຖືວ່າຫຼາຍເຕີບເນາະ. ແຈກຕິບຜູ້ສາວແດ່ ຫຼິ້ນມ່ວນແດ່ນະວ່າຊັ້ນຊະ ຊື້ເຄື່ອງຊື້ຂອງ. ບາດນີ້ກໍມານອນເຮືອນເນາະ ສອງສາມຄືນ ພໍດີລາວຝັນ ຝັນວ່າອ້າຍສອນນັ້ນມາຫາລາວ ຕອນລາວນອນມາດຶງຂາລາວວ່າ ອ້າຍຢາກກິນເຂົ້າ ອ້າຍຢາກກິນນ້ຳ ວ່າຊັ້ນ ອ້າຍໜາວ ຊື້ເຄື່ອງໃຫ້ອ້າຍແດ່ຕິ ຊື້ຜ້າຫົ່ມໃຫ້ອ້າຍແດ່ ອ້າຍຢາກກິນເຂົ້າ ອ້າຍຢາກກິນເຫຼົ້າ ກໍມາບອກຫັ້ນນະ ໃສເຈົ້າວ່າຊິຊື້ໃຫ້ອ້າຍ ໃສເຈົ້າວ່າຊິທຳບຸນໃຫ້ອ້າຍນະ. ລາວມາຖາມໃນຄວາມຝັນບາດນີ້ ໄປຖາມໃນຄວາມຝັນບາດນີ້ ຕື່ນຕາມາເຊົ້າເນາະ ກໍເລີຍເອົາຄວາມຝັນນີ້ໄປເລົ່າໃຫ້ຜູ້ເປັນພໍ່ເປັນແມ່ຟັງເນາະ. ພໍ່ແມ່ກໍວ່າ ແມ່ນຫັ້ນແຫຼະ ເຈົ້າວ່າເຈົ້າໄປເອີ້ນໄປຂໍເພິ່ນໃຫ້ເພິ່ນໄປຊ່ວຍບອກໃຫ້ເຈົ້າລົງໝາກອີເຕົາໃຫ້ມັນໄດ້ຫັ້ນນະ. ບັດເຈົ້າໄດ້ເງິນແລ້ວ ເຈົ້າກໍບໍ່ໄປທຳບຸນໃຫ້ລາວ ເຈົ້າຫຼົງລາວ. ກໍວ່າຢູ່ດອກວ່າຊັ້ນ ຂ້ອຍລົງອັນໃດກໍຄືວ່າຖືກ ລົງອັນໃດກໍຄືວ່າເຮົາຮູ້ລ່ວງໜ້າວ່າມັນຊິອອກອັນນີ້ນະ ຄືມີຄົນມາບອກ ຄືມີຫຍັງມາດົນຈິດດົນໃຈ ເພິ່ນວ່າ. ຂ້ອຍເກີດມາຂ້ອຍກໍບໍ່ເຄີຍຫຼິ້ນດອກ ຫຼິ້ນໝາກອີເຕົາໄດ້ເງິນຈົນເປັນລ້ານ ປົກກະຕິກໍມີແຕ່ເສຍ ເພິ່ນວ່າ. ບາດນີ້ລາວກໍເລີຍໄປຊື້ເສື້ອຜ້າເນາະ ແລ້ວເອົາຂອງກິນຂອງສັງໄປເຮັດສັງຄະທານໃຫ້ນະ ໄປທຳບຸນໃຫ້ລາວ ໄປທຳບຸນໃຫ້ລາວ. ບາດນີ້ພໍດີຫຼາຍຄືນຕໍ່ມາເນາະ ພໍດີມີຄືນໜຶ່ງເປັນຄືນວັນສິນເນາະ ໝາຫອນກັນຢູ່ເຮືອນລາວ ທັງເຫົ່າທັງຫອນເນາະ. ພໍດີແມ່ກໍເລີຍບອກວ່າ ບໍ່ແມ່ນເພິ່ນມານຳຫາເຈົ້າອີກແລ້ວບໍມື້ນີ້ ເພາະວ່າມື້ອື່ນນີ້ຊິມີບຸນຢູ່ບ້ານທາງຂ້າງເດ້ ວ່າຊັ້ນ ແມ່ນເພິ່ນມານຳຫາເຈົ້າແລ້ວບໍ? ຄັນຈະໄປເຈົ້າກໍເອີ້ນຫາເພິ່ນແດ່ເດີ ວ່າຊັ້ນ ກະລາວເພິ່ນຊິໃຫ້ໂຊກເຈົ້າອີກ ແມ່ເພິ່ນເວົ້າວ່າຊັ້ນນະ. ບາດນີ້ມື້ຕໍ່ມາເນາະ ຜູ້ເປັນລູກນັ້ນກໍເລີຍຈົ່ມປາກຈົ່ມຄໍໃຫ້ວ່າ ອ້າຍສອນເອີຍ ວ່າຊັ້ນ ມື້ນີ້ບຸນບ້ານນັ້ນເດີ ໄປບອກເຮົາແດ່ເດີ ວ່າຊັ້ນ ເຮົາໄດ້ຊິທຳບຸນໃຫ້ອີກ ວ່າຊັ້ນ. ກໍໄປເນາະ ໄປກໍຫຼິ້ນໄດ້ຄືເກົ່າອີກທຸກຄົນ ຫຼິ້ນໄດ້ເນາະ ຫຼິ້ນໄດ້ເງິນຫຼາຍຂະໜາດມາ. ບາດນີ້ກໍມາຊື້ເຂົ້າໃຫ້ແມ່ ຊື້ເຄື່ອງໃຫ້ແມ່ເນາະ ແລ້ວກໍແບ່ງໄປທຳບຸນໃຫ້ລາວ. ບາດນີ້ເມື່ອເວົ້າປາກຕໍ່ປາກ ປາກຕໍ່ປາກວ່າອ້າຍສອນນີ້ໃຫ້ໂຊກໃຫ້ລາບເນາະ ກໍມີຄົນໄປຈູດທູບ ເວລາຊິໄປຫຼິ້ນໄພ້ໄຮໂລບໍ່ໄດ້ນີ້ ກໍບອກລາວຕິດຕາມໄປນຳເນາະ ໄປບອກແດ່ເດີ ວ່າຊັ້ນ ດົນຈິດດົນໃຈໃຫ້ຂ້ອຍໄດ້ແດ່ເດີ. ບາງຄົນກໍໄດ້ເນາະ ບາງຄົນກໍເສຍ ບາງຄົນກໍເສຍຈົນເບິດເນື້ອເບິດໂຕເນາະ ເສຍມາກໍມາປ້ອຍມາດ່າ ຂີ່ລົດຖີບໄປຈອດຢູ່ບ່ອນຂົວບ່ອນລາວຕາຍເນາະ ກໍໄປປ້ອຍໄປດ່າລາວ ໄປສາບແຊ່ງລາວວ່າລາວນີ້ຂີ້ຕົວະເພິ່ນ ບໍ່ໃຫ້ໂຊກໃຫ້ໝານເພິ່ນ ຈັ່ງຊັ້ນຈັ່ງຊີ້ເນາະ. ແນ່ນອນເນາະ ບໍ່ແມ່ນວ່າມັນຊິໄດ້ເບິດທຸກຄົນເນາະ ມັນກໍມີຜູ້ໄດ້ຜູ້ບໍ່ໄດ້ ຜູ້ບໍ່ໄດ້ກໍໄປສາບໄປແຊ່ງໄປປ້ອຍໄປດ່າລາວ. ແລ້ວຫຼັງຈາກນັ້ນມາເນາະ ກໍເລີ່ມມີຄົນຂີ່ລົດຕົກຂົວຕາຍ ຂີ່ລົດຕົກຂົວຕາຍເນາະ ປະມານສອງສາມສົບ. ແບບວ່າບາງຄົນກໍບໍ່ແມ່ນວ່າຊິໄດ້ໄປກິນເຫຼົ້າກິນເບຍດອກ ມາແຕ່ຮົ້ວແຕ່ສວນເນາະ ຂີ່ລົດມາກໍຄືວ່າເຫັນຂົວສອງທາງ ລົງຄ້ອຍມານະ ກໍຫຼີກໄປທາງເບື້ອງຂວາກໍຕົກເຫວ ຫຼີກມາທາງເບື້ອງຊ້າຍກໍຕົກເຫວນະ ແບບມັນບັງຫູບັງຕາ. ກໍເລີຍເວົ້າວ່າອ້າຍສອນນີ້ເລີ່ມຫຼອກຄົນແລ້ວເນາະ ເລີ່ມເອົາໄປເປັນຕົວຕາຍຕົວແທນ ເລີ່ມມີຮ້ຽນແລ້ວນະ. ບາດນີ້ເຂົາກໍເລີຍໄປສ້າງສານໃຫ້ລາວ ໄປສ້າງສານຢູ່ພຸ້ນນະ ເປັນສານໄມ້ບັກໃຫຍ່ເນາະ. ຫຼັງຈາກນັ້ນຈຶ່ງວ່າໄຄແດ່ເນາະ ຈຶ່ງບໍ່ມີຄົນຕົກຂົວຕາຍ. ແຕ່ກະກາງຄືນກໍບໍ່ມີໃຜກ້າຜ່ານໄປຜ່ານມາແຖວນັ້ນເນາະ. ແລ້ວປັດຈຸບັນນີ້ຂົວແຫ່ງນັ້ນເຂົາກໍໄດ້ມ້າງອອກເບິດລະ ມ້າງອອກເບິດ ແລ້ວເຂົາກໍເຮັດເປັນຂົວປູນ ຂົວຊີມັງແລ້ວເນາະ. ດຽວນີ້ມັນທັນສະໄໝແລ້ວເນາະ ແລ້ວກໍສານລາວກໍຖືກນ້ຳຖ້ວມໄປແຕ່ສະໄໝນ້ຳຖ້ວມອັດຕະປືແຮງໆ ແລ້ວເນາະ. ເລື່ອງນີ້ກໍເກີດຂຶ້ນຢູ່ບ້ານສີວິໄລເດີທຸກຄົນ ເມືອງສາມັກຄີໄຊເນາະ ແຂວງອັດຕະປື ແຕ່ເລື່ອງແຕ່ກີ້ແຕ່ກ່ອນລະ. ອັນນີ້ອາຍຸນໄດ້ຍິນໄດ້ຟັງມາຈາກຄົນຮູ້ຈັກຮັກແພງເນາະ ມາເລົ່າໃຫ້ຟັງ. ແລ້ວແມ່ອາຍຸນກໍຢືນຢັນເນາະ ເລື່ອງນີ້ວ່າເຄີຍຍິນແມ່ວ່າເນາະ. ທຸກຄົນ ອັນນີ້ກໍເປັນເລື່ອງເລົ່າສະໄໝແຕ່ກີ້ແຕ່ກ່ອນເນາະ. ທຸກຄົນຄິດແນວໃດກໍຄອມເມັນບອກອາຍຸດແດ່ເດີ. ເຈີກັນໃນຄລິບຕໍ່ໄປທຸກຄົນ. ຂອບໃຈທີ່ຕິດຕາມ. ບາຍບາຍ. ຕອນນັ້ນໄດ້ມີລຸ້ນເອື້ອຍຄົນໜຶ່ງ ລາວໄດ້ທ້ອງ ທ້ອງໃນໄວຮຽນເນາະ ຍັງຮຽນຊັ້ນ ມ.ປາຍ ແລ້ວກໍແຟນຂອງລາວຫັ້ນກໍໄປມີຜູ້ຍິງຄົນອື່ນເນາະ. ບາດນີ້ລາວກໍຊື້ຄັນມາຕວດ ກໍປາກົດວ່າລາວນັ້ນທ້ອງ ແລ້ວກໍໄປເວົ້າໃຫ້ແຟນຟັງເນາະ ແຟນກໍປະຕິເສດນະ ແບບບໍ່ຢາກຮັບຜິດຊອບເນາະ ບ່າຍບ່ຽງ. ເມື່ອເປັນຄືຈັ່ງຊັ້ນແລ້ວ ລາວກໍຢ້ານພໍ່ແມ່ຮັບຮູ້ເນາະ ຢ້ານພໍ່ແມ່ອັບອາຍ ຢ້ານພໍ່ແມ່ຮ້າຍດ່າຫຍັງຫັ້ນນະ. ຕົວເອງກໍຍັງຮຽນບໍ່ຈົບ ຍັງເປັນນັກຮຽນຢູ່ ກໍເລີຍຕັດສິນໃຈຊື້ຢາມາກິນເນາະ ກໍຄືຢາຂັບເລືອດນັ້ນແຫຼະ ຫຼືວ່າຢາທຳແທ້ງເນາະ ກໍເອົາເດັກນ້ອຍອອກ. ເມື່ອກິນຢາເອົາລູກອອກຄືຈັ່ງຊັ້ນແລ້ວ ກໍເອົາໃສ່ຖົງເນາະ ເອົາໃສ່ຖົງດຳ ແລ້ວກໍໄປຈ້າງເດັກນ້ອຍ. ເດັກນ້ອຍນັ້ນ ຕອນນັ້ນຮຽນກໍຊິປະມານ ມ.1 ມ.2 ນີ້ແຫຼະເນາະ ເປັນລຸ້ນດຽວກັບອາຍຸນເນາະ ເປັນໝູ່ອາຍຸນ ແຕ່ວ່າບໍ່ຄ່ອຍສະໜິດກັນປານໃດດອກ. ກໍໄປຈ້າງເດັກນ້ອຍສອງຄົນນັ້ນເນາະ ຈ້າງໃຫ້ເອົາໄປຖິ້ມໃຫ້ ແລ້ວກໍບອກວ່າເອົາໄປຖິ້ມຢູ່ບ່ອນແຖວວັດປ່າຫຼັກ 3 ເນາະ ຫຼືວ່າບ່ອນເຕົາ ຫຼືວ່າເປັນເມນເຂົາຈູດເຂົາເຜົາຄົນຢູ່ຫຼັກ 3 ປັດຈຸບັນນີ້ແຫຼະເນາະ ເມືອງສາມັກຄີໄຊ. ໃຫ້ໄປຖິ້ມຢູ່ບ່ອນແຖວເມນ ແຖວຫຼັງວັດຫຼັກ 3 ເດີ ວ່າຊັ້ນ ເປັນປ່າຊ້າເນາະແຖວນັ້ນ. ແລ້ວກໍຫ້າມເປີດເບິ່ງ ບອກເດັກນ້ອຍສອງຄົນນັ້ນນະ ຈ້າງຄົນລະແສນເນາະ ຕອນນັ້ນຈ້າງ 200,000 ໄປປັນກັນຄົນລະແສນ. ແລ້ວເດັກນ້ອຍຕອນນັ້ນກໍ ຫ້ວຍ ເຫັນເງິນເນາະ ກໍດີໃຈແລ້ວ ກໍເລີຍຄິດວ່າມັນເປັນຂອງງ່າຍໆເນາະ ພໍແຕ່ເອົາໄປຖິ້ມຊື່ໆນະ ຄິດວ່າເປັນຖັງຂີ້ເຫຍື້ອຖັງອີ່ຫຍັງແຫຼະ ເອົາໄປໂຍນຖິ້ມ ກໍບໍ່ໄດ້ຮູ້ເນາະວ່າທາງໃນມັນມີອີ່ຫຍັງ. ບາດນີ້ກໍຮັບປາກຄືຈັ່ງຊັ້ນແລ້ວ ແລ້ວກໍບອກວ່າບໍ່ໃຫ້ບອກໃຜ ແລ້ວກໍບໍ່ໃຫ້ໃຜຮູ້ເນາະ. ເດັກນ້ອຍສອງຄົນນັ້ນກໍ ແຕ່ທີ່ຢ້ຳໜັກຢ້ຳໜາກໍຄືຫ້າມເປີດເບິ່ງເນາະ ມັນເປັນຄວາມລັບ ເພິ່ນວ່າຫ້າມເປີດເບິ່ງເດັດຂາດ. ໄວລຸ້ນທັງສອງຄົນນັ້ນຖືກວ່າຈ້າງໃຫ້ເອົາໄປຖິ້ມຫັ້ນ ກໍຂີ່ລົດມໍເຕີໄຊ ຂີ່ລົດຈັກໄປເນາະ ໄປຮອດບ່ອນຫຼັງວັດປ່າຫຼັກ 3 ຫັ້ນ ມັນຈະເປັນປ່າຊ້າ. ດ້ວຍຄວາມສົງໄສເນາະ ຍິ່ງຫ້າມກໍຍິ່ງຢາກຮູ້ເນາະ ກໍເລີຍວ່າ ເອ ໃນຖົງດຳນີ້ມັນມີອີ່ຫຍັງ ຫຼືວ່າເປັນແບບເປັນຢາເປັນຫຍັງບໍ່ ຫຼືວ່າເປັນຫຍັງກໍຢາກຮູ້ນະ. ໂດຍແຮງຫ້າມແຮງຢາກຮູ້ ດ້ວຍຄວາມສົງໄສຂອງໄວລຸ້ນເນາະ ເປັນຫຍັງຕ້ອງຈ້າງເຂົາມາຖິ້ມນະ. ບາດນີ້ກໍເລີຍວ່າ ລອງເປີດເບິ່ງວ່າຊັ້ນ ກໍໄປແກະຖົງດຳນັ້ນອອກເນາະ ແລ້ວກໍເປີດເບິ່ງ ກໍປາກົດວ່າໃນຖົງນັ້ນກໍເຫັນເປັນແບບນັ້ນແຫຼະເນາະ ຄືອາຍຸນເວົ້າຫັ້ນແຫຼະ. ບາດນີ້ກໍຕົກໃຈເນາະ ພາກັນຢ້ານ ກໍເອົາຖິ້ມ ຖິ້ມແລ້ວກໍພາກັນເມືອ. ເມືອບາດນີ້ຕົກມາກາງຄືນນັ້ນເນາະ ກາງເດິກໃນຄືນນັ້ນ ອາຍຸນຊິຕັ້ງຊື່ເປັນນາມສົມມຸດ ຜູ້ທີໜຶ່ງນີ້ແມ່ນຊື່ດີກໍແລ້ວກັນເນາະ. ດີນີ້ ລາວກຳລັງນອນເນາະ ຢູ່ເທິງຫ້ອງລາວ ໃນຫ້ອງ ຕູ້ເສື້ອຜ້າລາວມັນດັງເນາະ ມັນດັງແບບດັງຄືມີຄົນມາເຄາະນີ້ ຢູ່ປາຍຕຽງ. ດັງ ບາດນີ້ກໍມາເປີດໄຟເບິ່ງເນາະ ຄິດວ່າໜູຫຍັງບໍ່ມາ ກໍບໍ່ເຫັນອີ່ຫຍັງ ກໍມານອນ. ມານອນບາດນີ້ໄດ້ຍິນສຽງເດັກນ້ອຍ ເປັນສຽງເດັກນ້ອຍໄຫ້ເນາະ ສຽງຂອງເດັກນ້ອຍໄຫ້ໂລດ ໄຫ້ ທັງໆທີ່ວ່າຢູ່ເຮືອນລາວຫັ້ນບໍ່ມີເດັກນ້ອຍເນາະ. ບາດນີ້ໄດ້ຍິນສຽງເດັກນ້ອຍໄຫ້ຄືຊັ້ນແລ້ວ ໄດ້ຍິນສຽງເຄາະຕູ້ເນາະ ໄດ້ຍິນສຽງໄຫ້ໃນຕູ້ ໄດ້ຍິນສຽງໄຫ້ລອບໆຕຽງຫັ້ນນະ. ໄຫ້ແບບ ໂອ້ ອາຍຸນວ່າມາຂົນຄີງລຸກ ແບບຢ້ານຂະໜາດນັ້ນ. ກໍເລີຍຮູ້ແລ້ວວ່າຖືກຜີຫຼອກແລ້ວ ເປັນຈັ່ງຊີ້ເນາະ. ແນມເປີດໄຟຫາກໍບໍ່ເຫັນອີ່ຫຍັງນະ ແຕ່ພໍດັບໄຟນອນ ແມ່ນມັນມາໂລດນະ ມັນມາຫຼອກ ມັນມາດຶງຜ້າຫົ່ມ ມັນມາໄຫ້ ມັນມາກວນ ມັນມາຫຍັງນີ້ແຫຼະ ກໍຢ້ານເນາະ. ຈາກທີ່ວ່າບໍ່ເຄີຍເຊື່ອເລື່ອງຜີ ໄວລຸ້ນຂຶ້ນໃໝ່ນະ ເຈີເຫດການແບບນັ້ນ ມີແຕ່ວ່າຢ້ານເລີຍ ເຊື່ອເລີຍ. ບາດນີ້ກໍຕື່ນຕາມາເຊົ້າເນາະ ກໍເອົາເລື່ອງນີ້ໄປເລົ່າໃຫ້ແມ່ຟັງເນາະ ໄປເລົ່າໃຫ້ແມ່ຟັງ. ແມ່ກໍເລີຍວ່າ ໂອ້ ວ່າຊັ້ນ ສາມາດເຮັດແນວນັ້ນ ສາມາດເປັນແນວນັ້ນລູກ ວ່າຊັ້ນ. ແມ່ກໍເລີຍພາໄປທຳບຸນເນາະ ໄປອາບນ້ຳລົດນ້ຳມົນ ໃຫ້ຄູບາຜູກຄໍຕໍ່ແຂນໃຫ້. ແລ້ວກາງຄືນໝໍດີນີ້ກໍໄປນອນນຳແມ່ເນາະ ບໍ່ກ້ານອນຄົນດຽວ ໄປນອນນຳພໍ່ນຳແມ່. ແລ້ວໝູ່ເພິ່ນອີກຜູ້ໜຶ່ງທີ່ວ່າໄປນຳກັນສອງຄົນນະ ໝໍນັ້ນກໍເຈີຄືກັນເນາະ ເຈີຖືກມາຫຼອກມາກວນເປັນເດັກນ້ອຍຄືກັນ ມາໄຫ້ມາຫຍັງນີ້ແຫຼະ ຈົນວ່ານອນບໍ່ໄດ້ຢູ່ບໍ່ໄດ້ເນາະ. ບາດນີ້ຜູ້ເພິ່ນມາເວົ້າ ຄຳເວົ້ານັ້ນກໍຕົງກັນ ແລ້ວບາດນີ້ຈົນມາຫຼອກແບບນີ້ປະມານສອງສາມຄືນເນາະ ຈົນໝໍດີນີ້ທົນບໍ່ໄຫວ ເພິ່ນເວົ້າວ່າ ຢ່າຊິມາຫຼອກມາຫຼອນຂ້ອຍເດີ ວ່າຊັ້ນ ໃຫ້ເຈົ້າໄປຫາພໍ່ຫາແມ່ເຈົ້າພຸ້ນ ຂ້ອຍບໍ່ໄດ້ເຮັດໃດ ຂ້ອຍພໍພຽງແຕ່ຖືກຈ້າງເອົາໄປຖິ້ມຊື່ໆ ຂ້ອຍບໍ່ຈັກ ຂ້ອຍບໍ່ໄດ້ຂ້າເຈົ້າໃດ ຂ້ອຍບໍ່ໄດ້ນີ້ນະ ເພິ່ນເວົ້າເນາະ ແບບວ່າມັນຢ້ານແຮງຫຼາຍເດ້ ໄລ່ຫຍັງກໍບໍ່ໄປ. ເພິ່ນກໍເລີຍບອກວ່າ ພໍ່ເຈົ້າຊື່ນັ້ນຊື່ນັ້ນເດີ ແມ່ເຈົ້າ ຊື່ຈັ່ງຊັ້ນ ພໍ່ເຈົ້າຊື່ຈັ່ງຊັ້ນ ຢູ່ບ້ານນັ້ນ ເຮືອນຢູ່ແຖວນັ້ນ ຮ່ອມນັ້ນ ຊອຍນັ້ນ ບອກເບິດເນາະ. ອັນວ່າຈົມປາກຈົມຄໍບອກເດັກນ້ອຍນະ ແຕ່ວ່າຜີມາຫຼອກ ໃຫ້ເຈົ້າໄປຫຼອກພໍ່ຫຼອກແມ່ເຈົ້າພຸ້ນເດີ ໄປຫາພໍ່ຫາແມ່ເຈົ້າພຸ້ນວ່າຊັ້ນ. ພວກເພິ່ນກໍໄປທຳບຸນເນາະ ຈົນໄດ້ເຖິງຂັ້ນໄດ້ໄປບວດເນາະ ໄປບວດບະບວດຫຍັງ ຈັ່ງວ່າໄຄແນ່ນະ ຈັ່ງວ່າສ່ວງ ຈັ່ງວ່າເຊົາເນາະ. ອັນນີ້ກໍເປັນປະສົບການທີ່ວ່າ ໂອ້ ເນາະ ເປັນຕາຢ້ານອີ່ຫຼີ ທີ່ວ່າຖືກຈ້າງໃຫ້ເອົາສົບຂອງເດັກນ້ອຍໄປຖິ້ມເນາະ ທີ່ວ່າເຂົາທຳແທ້ງ ເອົາໄປຖິ້ມເນາະ. ຄັນບໍ່ເປີດເບິ່ງກໍອາດຈະບໍ່ເປັນອີ່ຫຍັງເນາະ ອັນນີ້ພວກເພິ່ນໄປເປີດເບິ່ງ ໄປແກະເບິ່ງຫັ້ນນະ ດ້ວຍຄວາມສົງໄສເນາະ ກໍເລີຍໄດ້ເຈີດີເນາະ. ອັນນີ້ເປັນເລື່ອງລາວປະສົບການທີ່ເກີດຂຶ້ນຈິງ ຫວ່າງປະມານ 10 ກວ່າປີກ່ອນເນາະ ເປັນເລື່ອງລາວຂອງຄົນຮູ້ຈັກອາຍຸນນີ້ແຫຼະເນາະ ແຕ່ວ່າບໍ່ຄ່ອຍສະໜິດກັນປານໃດ ແລ້ວເພິ່ນຮູ້ວ່າອາຍຸນເລົ່າເລື່ອງຜີ ເພິ່ນກໍເລີຍຝາກເລື່ອງນີ້ມາໃຫ້ອາຍຸນເລົ່າເນາະ. ຂອບໃຈທີ່ຕິດຕາມເດີທຸກຄົນ. ຍ້ອນໄປຕອນນັ້ນ ມີຢູ່ຄອບຄົວໜຶ່ງ ໄດ້ໄປປຸກສ້າງເຮືອນເນາະ ເອີ້ນວ່າເປັນເຮືອນຫຼັງນ້ອຍໆ ທາງໜ້ານີ້ຊິເຮັດເປັນຮ້ານຂາຍເຄື່ອງເນາະ ຮ້ານຂາຍເຄື່ອງຍ່ອຍທົ່ວໄປນີ້ແຫຼະ ຊິໄປປຸກສ້າງຢູ່ຕໍ່ໜ້າໂຮງງານ ທີ່ວ່າເຂົາເຈົ້າດັດແປງໄມ້ເນາະ ຫຼືວ່າໂຮງເລື່ອຍ ໂຮງງານໄມ້ຫັ້ນແຫຼະ. ມັນຈະມີກຳມະກອນໄປເຮັດວຽກຫຼາຍເນາະ ຢູ່ແຖວນັ້ນ ກໍພໍໄດ້ຂາຍເຫຼົ້າຢາປາປີ້ງເນາະ ສຽບອອກສຽບເອັນ ໄຂ່ລູກອີ່ຫຍັງນີ້ແຫຼະ ເຂົ້າປຽກເຝີເນາະ ຫຼືວ່າກ໋ວຍຕຽວ ກໍໄປຂາຍເຄື່ອງຢູ່ຫັ້ນເນາະ. ແລ້ວໃນທຸກໆມື້ຫັ້ນ ຊ່ວງຕອນແລງ ຫຼືວ່າຕອນເຢັນເນາະ ເວລາເລີກວຽກເລີກງານ ກໍຊິມີຄົນງານເນາະ ເຂົາເຈົ້າເຮັດວຽກມາເມື່ອຍໆ ກໍຊິພາກັນໄປນັ່ງດື່ມເຫຼົ້າດື່ມເບຍເນາະ ກິນສຽບເອັນຫຍັງຫັ້ນແຫຼະ ນັ່ງແບບວ່າ ຖືວ່າຂາຍດີເນາະຊ່ວງນັ້ນ. ແລ້ວບາດນີ້ມີຢູ່ມື້ໜຶ່ງ ຜູ້ເປັນແມ່ນີ້ເອີ້ນວ່າເປັນຄົນປາກຫວານເນາະ ເປັນຄົນໜ້າຕາຄ່ອນຂ້າງດີ ແລ້ວກະມີໜຸ່ມໆເນາະ ເຂົ້າມາອຸດໜູນ ມາດື່ມເຫຼົ້າດື່ມເບຍ ລາວກໍເປັນຄົນເສີບ ຫຼືວ່າເຢັນເຫຼົ້າເຢັນເບຍສູ່ລູກຄ້າເນາະ ເອົາໃຈເກັ່ງ. ຜົວລາວນີ້ກະເຮັດວຽກເປັນ ອັນນ່າ ຄົນຂັບລົດເນາະ ຕາມໄປຕ່າງເມືອງຕ່າງແຂວງອີ່ຫຍັງຫັ້ນນະ ຕ່າງຈັງຫວັດຕ່າງອຳເພີເນາະ ແບບວ່າພວກຂົວທາງຫຍັງນັ້ນແຫຼະ ສ້ອມແປງຂົວທາງ ກຳມະກອນເນາະ. ລູກຫັ້ນມີລູກຄົນໜຶ່ງເນາະ ເປັນລູກຊາຍ ອາຍຸກໍຊິປະມານ 9 ປີ 10 ປີນີ້ແຫຼະ. ແລ້ວມື້ນັ້ນຫັ້ນ ຜູ້ເປັນແມ່ກໍໄດ້ນັ່ງດື່ມເຫຼົ້າເນາະ ກັບແຂກທີ່ວ່າມາຮ້ານນີ້ແຫຼະ ມາອຸດໜູນຮ້ານເນາະ ມານັ່ງ ບາດນີ້ລູກເຫັນ ລູກກໍແບບເດັກນ້ອຍມັນກໍບໍ່ມັກເນາະ ແບບວ່າຢາກກິນເຂົ້າ ຢາກຢູ່ກັບແມ່ ຢາກຫຼິ້ນກັບແມ່ ແມ່ກໍໄລ່ເນາະ ແມ່ວ່າ ໄປຫຼິ້ນ ໄປຫຼິ້ນຢູ່ໜ້າບ້ານກ່ອນລູກ ໄປຫຼິ້ນບ່ອນນັ້ນບ່ອນນີ້ກ່ອນຫັ້ນນະ ແມ່ຍັງຂາຍເຄື່ອງຢູ່ວ່າຊັ້ນ ແຂກຍັງຫຼາຍ. ລູກກໍໄດ້ແຕ່ນ້ອຍໃຈເນາະ ຊິໄຫ້ກໍຢ້ານແມ່ຕີ ບໍ່ຮູ້ວ່າຊິຫຼິ້ນນຳໃຜ ເພາະວ່າແຖວນັ້ນມັນກໍເຮືອນຄົນມັນຊິຢູ່ຫ່າງໆກັນເນາະ ອີກຢ່າງເພິ່ນໄປຢູ່ໃໝ່ກໍບໍ່ທັນສະໜິດກັບຄົນຊາວບ້ານແຖວນັ້ນຫັ້ນນະ. ແລ້ວກົງກັນຂ້າມພາກທາງມັນຈະເປັນໂຮງງານໃຫຍ່ເນາະ ໂຮງງານໄມ້ ໂຮງງານອັນນັ້ນໄມ້ຫັ້ນແຫຼະ ເລື່ອຍໄມ້ ໂຮງງານອີ່ຫຍັງນີ້ແຫຼະ. ແລ້ວບາດນີ້ລູກຊາຍກໍຫິວເຂົ້າເນາະ ບາດນີ້ກໍເລີຍໄປບອກແມ່ວ່າ ແມ່ ລູກຫິວເຂົ້າ. ແມ່ກໍວ່າ ໂອ້ຍ ແມ່ຍັງຄາແຂກຢູ່ລູກ ວ່າຊັ້ນ ເອົາໝີ່ໄປຕົ້ມກິນກ່ອນໂລດ ວ່າຊັ້ນ. ບອກໃຫ້ລູກນະ ເອົາໝີ່ໄປຕົ້ມກິນກ່ອນ ແລ້ວມັນຊິມີຖັງນ້ຳເນາະ ຖັງທີ່ວ່າເຂົາເຈົ້າເກັບນ້ຳຮ້ອນໄວ້ນະ ວ່າເຂົາຕົ້ມກາເຟ ກິນກາເຟຫຍັງຫັ້ນ ເຂົາຊົງກາເຟເນາະ ແຕ່ກີ້ມັນຊິມີຖັງແດງໆປະມານນີ້ແຫຼະ. ລາວຕົ້ມນ້ຳຮ້ອນໃສ່ນັ້ນ ມັນກໍເກັບຄວາມຮ້ອນໄດ້ຕະຫຼອດ 24 ຊົ່ວໂມງເນາະ. ບາດນີ້ກໍແກະໝີ່ໃຫ້ລູກ ແລ້ວກໍເທນ້ຳໃຫ້ເນາະ ແລ້ວກໍເອົາຖ້ວຍປິດໄວ້ ອີກ 5 ນາທີລູກຈັ່ງເປີດກິນເດີ ບອກລູກໄປນັ່ງກິນຢູ່ຫຼັງບ້ານ. ເດັກນ້ອຍມັນກໍຖືມານັ່ງເນາະ ມັນກໍນ້ອຍໃຈແມ່ແຫຼະ ມັນກໍກິນນຳ ແລ້ວກໍເຄ່ຍຫຼິ້ນນຳຫັ້ນນະ ແບບຊິວ່າຢາກກໍບໍ່ຢາກນະ ແບບຕ້ອງການຄວາມສົນໃຈຈາກແມ່ຊື່ໆເນາະ. ແລ້ວສັກພັກໜຶ່ງບາດນີ້ ຜູ້ເປັນແມ່ກໍນັ່ງດື່ມເຫຼົ້າດື່ມເບຍກັບແຂກໄປຈົນເບິດຫຼາຍລັງເນາະ ເບິດຫຼາຍຂວດ ແມ່ກໍເລີ່ມຮູ້ສຶກມຶນເມົາແຫຼະ ຈົນແຂກເລີ່ມເມືອເບິດແຫຼະ ທະຍອຍເມືອເບິດ. ຕອນນັ້ນກໍເລີ່ມເດິກແລ້ວເນາະ ເລີ່ມປະມານ 2 ທຸ່ມ 3 ທຸ່ມແລ້ວ ແຂກເລີ່ມເມືອເບິດແລ້ວ. ບາດນີ້ກໍເກັບເຫຼົ້າເກັບເບຍປິດຮ້ານ ຈຶ່ງມາຄິດອອກວ່າ ເອົ້າ ລູກຂ້ອຍໄປໃສ ວ່າຊັ້ນ. ກໍເອີ້ນຫາລູກເນາະ ບາດນີ້ກໍໄປເອີ້ນຫາລູກນຳຂ້າງໆເຮືອນ ຫຼັງບ້ານ ໜ້າບ້ານ ເອີ້ນຫາກໍປາກົດວ່າຫາລູກບໍ່ເຫັນ. ຫາລູກບໍ່ເຫັນກໍຕົກໃຈແລ້ວ ບາດນີ້ ໂອ້ຍ ລູກຫາຍໄປທາງໃດ ວ່າຊັ້ນ. ກໍແລ່ນໄປຖາມຄົນຂ້າງໝໍ້ເນາະ ຄົນໃກ້ໝໍ້ວ່າ ເຫັນເດັກນ້ອຍມາແຖວນີ້ບໍ່ ຫຍັງນະ ກໍວ່າບໍ່ເຫັນ ບໍ່ເຫັນ. ບາດນີ້ເສັດ ບາດນີ້ກໍເລີຍແລ່ນໄປຢືມລົດ ອັນນັ້ນ ລົດຖີບເນາະ ຫຼືວ່າລົດຈັກກະຍານຂອງຄົນຂ້າງເຮືອນ ປັ່ນໄປເຮືອນພີ່ນ້ອງ ເຮືອນປ້າເຮືອນລຸງທີ່ວ່າຫ່າງຈາກລາວໄປປະມານ 2 ກິໂລເນາະ. ຄິດວ່າລູກນີ້ຍ່າງໄປພຸ້ນບໍ່ ຍ່າງໄປຫຼິ້ນນຳ ແນວຢູ່ເຮືອນປ້າເຮືອນລຸງກໍມີລູກມີຫຼານຫັ້ນນະ ຢ້ານວ່າມີເດັກນ້ອຍຫຼາຍຄົນ ແລ້ວຄຽດໃຫ້ແມ່ ແລ້ວກໍຍ່າງໄປພຸ້ນເນາະ. ກໍໄປນຳຫາເຮືອນປ້າເຮືອນລຸງ ໄປຖາມເນາະ ກໍວ່າບໍ່ເຫັນ ບໍ່ເຫັນມານີ້ໃດວ່າຊັ້ນ. ບໍ່ເຫັນ ມື້ນີ້ກໍອອກຮ້ອນອອກລົນແລ້ວ ບໍ່ເຫັນວ່າໄປທາງໃດ ມັນບໍ່ເຄີຍໄປໃສນາວ່າຊັ້ນ. ຄ່ຳມືດປານນີ້ແລ້ວ ເອື້ອຍນ້ອງກໍແຕກຕື່ນພາກັນຫານຳກັນເນາະ. ຫາກັບມາບ່ອນຮ້ານ ກໍຫາຈັ່ງໃດກໍຫາບໍ່ເຫັນເນາະ ຫາຈົນເປັນຊົ່ວໂມງສອງຊົ່ວໂມງກໍບໍ່ເຫັນ ບໍ່ເຫັນ. ບາດນີ້ກໍແມ່ກໍໄຫ້ແລ້ວ ບາດນີ້ຢ້ານຜົວຊິຮ້າຍເດ້. ໄຫ້ ຈາກທີ່ວ່າມຶນເມົາກໍເລີ່ມສ່ວງເມົາແລ້ວເນາະ ເລີ່ມສ່ວງເລີ່ມເຊົາແລ້ວ ໄຫ້ໄດ້ສະຕິແລ້ວ ໄຫ້ເອີ້ນຫາລູກ. ແລ້ວບາດນີ້ພໍດີປ້າລຸງກໍເລີຍເອົາທູບເນາະ ແລ້ວກະມີໄຂ່ ມີຢາສູບ ຢາເສັ້ນ ແລ້ວກະໝາກພູຫຍັງຫັ້ນນະ ໝາກພູໄປຂໍນຳຄົນເຖົ້າມາເນາະ ແລ້ວກະແຕ່ງເປັນກະທົງ ແລ້ວກໍໄປໄຫວ້ຢູ່ບ່ອນທາງຫຼັງບ້ານ ມັນຊິມີຕະໂພນເນາະ ມັນຈະມີຈອມປວກ ໄປໄຫວ້ຢູ່ຫັ້ນ ໃຫ້ເປີດຫູເປີດທາງເນາະ ແບບເຂົາກໍເວົ້າຫັ້ນແຫຼະ ອາຍຸນກໍບໍ່ຊ່າງຊິວ່າເນາະ ຄົນເຖົ້າຄົນແກ່ເຂົາຈົມປາກຈົມຄໍຫັ້ນແຫຼະ ໄປຂໍຂະມາລາໂທດບໍ່ ເຮົາກໍບໍ່ຮູ້ນະ ແຕ່ວ່າເຂົາເຮັດພິທີແບບນັ້ນ. ຫຼັງຈາກເຮັດພິທີເປີດຄືຈັ່ງຊັ້ນແລ້ວເນາະ ກໍມານັ່ງຖ້າແຫຼະເນາະ ຫາຈັ່ງໃດກໍບໍ່ເຫັນ ນັ່ງຖ້າໄດ້ປະມານຊົ່ວໂມງໜຶ່ງ ຊົ່ວໂມງປາຍນີ້ແຫຼະ ເອື້ອຍນ້ອງກໍນັ່ງໄຫ້ໂຊກັນເນາະວ່າ ໄປທາງໃດມາທາງໃດຊັ້ນ ຫຼືວ່າຖ້າຖາມຄົນມາກິນເບຍບໍ່ ຢ້ານວ່າເຂົາເມືອນຳເຂົາອີ່ຫຍັງຫັ້ນນະ ກໍວ່າຊິຖ້າຖາມ ຖາມກໍຕ້ອງໄດ້ຖາມມື້ອື່ນແລ້ວເນາະ ເພາະວ່າຄົນງານເຂົາກໍກັບບ້ານເບິດຫັ້ນນະ ກໍມານັ່ງຖາມກັນແຫຼະ. ສັກພັກໜຶ່ງກໍໄດ້ເຫັນລູກອັນນັ້ນໄອເນາະ ໄດ້ຍິນສຽງລູກໄອ ໄດ້ຍິນສຽງລູກໄອຊັ້ນລະ ກໍພາກັນສ່ອງໄຟໄປເບິ່ງ ໄປເບິ່ງກໍສຽງໄອນັ້ນດັງມາຈາກຫຼັງບ້ານ ກໍແລ່ນໄປເບິ່ງເນາະ ກໍເຫັນລູກນະຍ່າງອອກມາຈາກຕະໂພນ ຕະໂພນປວກໃຫຍ່ໆນະ ລູກຫັ້ນຍ່າງມາເນາະ ຍ່າງມານີ້ ກໍໄປຖາມລູກເນາະ ໂອ້ຍ ເຫັນໜ້າລູກກໍດີໃຈ ແລ່ນໄປກອດ ເອົາລູກເຂົ້າມາໃນຮ້ານ ບາດນີ້ກໍຖາມລູກວ່າ ລູກໄປໃສມາ ວ່າຊັ້ນ. ລູກກໍວ່າ ລູກບໍ່ໄດ້ໄປໃສ ວ່າຊັ້ນ ລູກກໍຢູ່ກັບຫຼັງບ້ານນີ້ແຫຼະ. ເອົ້າ ຢູ່ໃສ ເຈົ້າບໍ່ຍິນບໍ່ແມ່ເອີ້ນ ວ່າຊັ້ນ ແມ່ເອີ້ນ ແມ່ນຳຫາເຈົ້າຢູ່ ວ່າຊັ້ນ ບໍ່ຍິນບໍ່ເຫັນ ມັນວ່າ ມັນກໍນອນ ນອນຢູ່ຫຼັງບ້ານ ມັນເວົ້າຫັ້ນນະ. ບາດນີ້ແມ່ກໍເລີຍຖາມວ່າ ເອົ້າ ເຈົ້ານອນຢູ່ບ່ອນໃດ? ມັນກໍຍ່າງໄປ ມັນກໍໄປຊີ້ບອກຢູ່ບ່ອນ ຊີ້ໃສ່ຕະໂພນນະ ຕະໂພນປວກໃຫຍ່ເລີຍແຫຼະ ຕະໂພນປວກນະ ຊີ້ໃສ່ຕະໂພນນະ ວ່ານອນຢູ່ໃນຫັ້ນ ວ່າຊັ້ນ. ວ່າມີອັນນັ້ນອີ່ຫຍັງ ແບບມີຄົນເຖົ້າເນາະ ເປັນຜູ້ຍິງນີ້ນະ ຍ່າງອອກມາແຕ່ໃນຕະໂພນນັ້ນ ແລ້ວກໍເອີ້ນວ່າ ລູກ ລູກ ວ່າຊີ້ ເຈົ້າຢາກກິນເຂົ້າບໍ່? ມາພີ້ ມາພີ້ ວ່າຊັ້ນ ເຂົ້າມາຫາແມ່ໃຫຍ່ພີ້ ແມ່ໃຫຍ່ມີຫຍັງຊິໃຫ້ກິນ. ເດັກນ້ອຍມັນກໍຍ່າງນຳເຂົ້າໄປແບບບໍ່ຂັດຂືນນະ ຍ່າງເຂົ້າໄປແລ້ວ ໄປກໍຂຶ້ນໄປເທິງເຮືອນເນາະ ເປັນເຮືອນໄມ້ ຂຶ້ນໄປເທິງເຮືອນ ແລ້ວກໍມີໝາກກ້ວຍ ມີໄຂ່ ມີຕົ້ມໄກ່ ມີປີ້ງປາ ຂອງກິນນີ້ມີແຕ່ແນວແຊບໆ ແຊບໆເນາະ ຢູ່ພູເຂົາຫັ້ນນະ ເດັກນ້ອຍກໍກິນ ກິນແລ້ວແມ່ໃຫຍ່ນັ້ນກໍບອກວ່າ ນອນຫຼັບຢູ່ນີ້ແຫຼະເດີລູກເດີ ວ່າຊັ້ນ ນອນນີ້ແຫຼະ ວ່າຊັ້ນ. ແລ້ວເດັກນ້ອຍນີ້ກິນເຂົ້າແລ້ວ ແລ້ວມັນກໍນອນ ນອນຈົນກະທັ່ງມັນໄດ້ມີຄົນມາປຸກລະ ແມ່ໃຫຍ່ວ່າ ໄປໆ ເມືອ ເມືອ ວ່າຊັ້ນ ພໍ່ແມ່ຈະນຳຫາແລ້ວ ວ່າຊັ້ນ ເມືອເດີລູກເດີ ວ່າຊັ້ນ. ຄົນເຖົ້າຄົນເກົ່າລະມາປຸກ ແຕ່ວ່າເບິ່ງຫັ້ນກໍຄືບໍ່ໄດ້ເປັນຕາຢ້ານດອກ ຄືຄົນເຖົ້າທົ່ວໄປ ເດັກນ້ອຍວ່າ. ແລ້ວແມ່ໃຫຍ່ນະປຸກ ແລ້ວກໍຍ່າງອອກມາຈາກຕະໂພນນະເນາະ ກໍຄືແບບຍ່າງລົງມາຈາກຄັນໄດເຮືອນພຸ້ນນະ ແລ້ວກໍຍ່າງອອກມາທາງຕະໂພນ. ນີ້ພໍ່ແມ່ຈຶ່ງເຫັນ ກໍເລີຍເວົ້າຕົງກັນວ່າ ນີ້ເອີ້ນວ່າຜີໄປເຊື່ອງເນາະ ຜີໄປເຊື່ອງ ເພາະວ່າລູກເຈົ້າກໍແບບວ່າ ຊິວ່າຈັ່ງໃດ ວ່າຕ້ອງການຄວາມຮັກເນາະ ຕ້ອງການຄວາມສົນໃຈ ຄວາມໃສ່ໃຈຈາກຜູ້ເປັນແມ່ນະ ແຕ່ວ່າແມ່ກໍບໍ່ສົນເນາະ ມົວແຕ່ຂາຍເຄື່ອງຕັ້ງແຕ່ເຊົ້າຈົນຮອດຄ່ຳ ວ່າຊັ້ນຊະ ດື່ມເຫຼົ້າດື່ມເບຍ ບໍ່ສົນນຳລູກ ວ່າລູກນີ້ຢາກກິນຢາກນອນ ຢາກຫຼິ້ນນຳຫຍັງນະ ກໍບໍ່ມີໃຜຫຼິ້ນນຳເນາະ ມັນກໍແບບວ່າຈິດຕົກນະເດັກນ້ອຍ. ແລ້ວບັດນີ້ກໍຜີສາງນາງໄມ້ແຖວນັ້ນເຫັນເນາະ ກໍເລີຍວ່າຢາກໄດ້ໄປລ້ຽງບໍ່ ຫຼືວ່າຢາກໄດ້ ຄືເຮົານີ້ກໍຊິເອົາໄປລຽກຄ່າໄຖ່ຫັ້ນນະເນາະ ກໍຢາກໃຫ້ຄົນມາກາບມາໄຫວ້ ເອົາຂອງມາເສັ້ນມາໄຫວ້ ບາງເທື່ອເນາະ ບາງເທື່ອກໍຈະເປັນແບບນີ້ ຫຼືວ່າທຸກຄົນຄິດແນວໃດກໍລອງຄອມເມັນບອກແດ່ເດີເນາະ. ແລະ ຫຼັງຈາກນັ້ນມາກໍຄອບຄົວນັ້ນກໍຍ້າຍອອກຈາກຮ້ານແຫ່ງນັ້ນເນາະ ເພາະວ່າຢ້ານບ່ອນຕະໂພນໂຕນັ້ນລະ ຫຼັງຈາກເກີດເລື່ອງເນາະ ຢ້ານມັນຊິເອົາລູກໄປເຊື່ອງອີກຫຍັງຫັ້ນນະ ກໍເລີຍຕັດສິນໃຈຍ້າຍອອກຈາກແຖວນັ້ນເນາະ ໄປຢູ່ບ່ອນອື່ນ. ທຸກຄົນ ອັນນີ້ກໍເປັນເລື່ອງລາວຜີເຊື່ອງເດັກນ້ອຍທີ່ອາຍຸນເອົາມາເລົ່າໃຫ້ຟັງເນາະ. ດຽວໄປຮັບຊົມຮັບຟັງຄລິບຕໍ່ໄປອີກທຸກຄົນ.